ຕອນນີ້ກໍ ໂອ້ ພີ່ນ້ອງເອີຍ ເລິກພໍສົມຄວນແລ້ວເດ້ ນີ້. ຄົນນະຍາກເດ້ ຂຸດຈັກໜ້ອຍ ຂຸດເອົາໜ້າ ຂຸດເອົາ ຂຸດໄດ້ເຮີ ໜຶ່ງ ນ້ຳມັນງາມເນາະ ປະຕູເນາະ. ນອນພັກຜ່ອນສະບາຍເດີພໍ່ຕູ້ເອີຍ. ໂອ້ ນີ້ເດີພໍ່ຕູ້ເອີຍ. ມາຖົມມາງົມລະ. ບັດນີ້ໄປຢູ່ບ່ອນເຂົາບໍ່ໄດ້ຫາປາບໍ່ໄດ້ຊື້ລະ. ພັກຜ່ອນລະ ໝົດວາລະລະ ໝົດຕຳແໜ່ງລະ ຢູ່ທາງ ຖືວ່າລາວນີ້ບຸນສຸດເລີຍ. ແມ່ນແຫຼະ. ສາທຸ ເຮົາຕູ້ຈັນເອີຍ ລູກຫຼານນີ້ໄດ້ມາງົມມາພາຍ ໄດ້ມາຈັບມາໄດ້ ໄດ້ຂ້າມເຂົາຂ້າມຫົວເນາະ ຂໍໃຫ້ອະໂຫສິກຳໃຫ້ລູກໃຫ້ຫຼານ ຢ່າໃຫ້ລູກຫຼານນີ້ເຈັບປວດ ຂໍໃຫ້ລູກຫຼານນີ້ຢູ່ດີມີແຮງ. ອັນນີ້ເປັນເງິນ 11 ລ້ານເນາະ ທີ່ໃຊ້ຈ່າຍ ທີ່ໄດ້ມ້ຽນຂັບອັບຄູນ ທີ່ວ່າສັບປະເລີເພິ່ນໄດ້ງົມໄດ້ແຍງເນາະ ທັງໂລງ ທັງໂລງເຢັນເນາະ ທັງອີ່ຫຍັງຕ່າງ ກະຖືກຢູ່ 11 ລ້ານ. ເງິນນີ້ເປັນເງິນທີ່ FC ເງິນພໍ່ແມ່ຢູ່ພຸ້ນແຫຼະ ຖືວ່າທົ່ວທຸກມຸມໂລກເນາະ ກະຖືວ່າຢູ່ທາງ ບໍ່ວ່າຈະເປັນຊາວລາວ ຊາວໄທ ຢູ່ທາງໃນ ແລະ ຕ່າງປະເທດເດີ ເປັນເງິນເພິ່ນກິນເພິ່ນທານແດ່ ມີຫຼາຍ. ແນວນີ້ ອີຈັນນະ ຖ້າອ້າຍຄູນແທ້ ເອົາວ່າ ອີຈັນນະ ດຽວນີ້ຕາຍແລ້ວ. ຕາຍແລ້ວ. ເອີ ຕາຍພຸ້ນ ເອົາໄປຝັງພຸ້ນ ພຸ້ນເນາະ ປານະ ເຫັນບໍ່? ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບຕໍ່ຈາກຄລິບ EP ທີ່ແລ້ວ ກຳລັງຈະເຄື່ອນຍ້າຍສົບຂອງພໍ່ເຖົ້າຈັນເນາະ ເຂົ້າສູ່ປ່າຊ້າເນາະ ໄປບ້ານໃໝ່ແລ້ວພີ່ນ້ອງເອີຍ. ເມື່ອກີ້ກໍຕັດເວນຕັດກຳແລ້ວ ອະໂຫສິກຳອີ່ຫຍັງຕ່າງໃຫ້ກັນລະ ບັດນີ້ກະເລີ່ມເຄື່ອນຍ້າຍພໍ່ເອີຍ. ອັນນີ້ພີ່ນ້ອງຊາວບ້ານເຮົາກັນເລີຍ. ໃຊ່ ສັບປະເລີ. ເອີ ສັບປະເລີຜູ້ໃດ. ແມ່ນ ແມ່ນໝົດລະນີ້. ເອົາບຸນແລ້ວ ເຮັດບຸນແລ້ວ. ພໍ່ຕູ້ຈັນເອີຍ ໄປບ້ານໄປເມືອງຂອງເຈົ້າເດີ. ໄປຊ່ວຍກັນ. ຮະ ອັນນີ້ແມ່ນທາງຕີນບໍ່? ທາງຕີນ. ຕໍ່ເດີ. ໄປນຳກັນເນາະ. ໄປເກີດບ່ອນດີເດ້ພໍ່ຕູ້ເອີຍ. ບາດນີ້ໄປບ້ານໄປເມືອງໃໝ່ແລ້ວເດ້ບາດນີ້. ໄປສູ່ສະຫວັນຊັ້ນຟ້າພຸ້ນ ໄປບ່ອນມັນຮັ່ງມັນມີບາດນີ້ນະ. ບ່ອນນີ້ມັນທຸກມັນຍາກແລ້ວ ໃຊ້ເວນໃຊ້ກຳໝົດແລ້ວ. ລູກເຕົ້າກໍຈະໄດ້ໄປຊ່ວຍໄປສົ່ງນີ້ແຫຼະ. ໂທ້ ພີ່ນ້ອງເອີຍ. ເຄື່ອງລາວເອົາມາໝົດເລີຍເດີ. ນ້ອງນົກເຮົາບໍ່ໄດ້ໄປຕິ. ໂດຍ ພໍ່ ໄປ. ຈົກສວນເຮົາກຽມແລ້ວບໍ່? ແມ່ນເນາະ. ຜ້າຫົ່ມຜ້າເສື່ອເອົາຂຶ້ນໄປໝົດບາດນີ້. ເງິນແທ້ສຳເລັດພິທີແລ້ວຈຶ່ງໃຫ້ເນາະ. ເງິນນະເນາະ. ເອີ ເຊັດຂຶ້ນມາກ່ອນ. ໂດຍ ເອີ ຍັງຊິກັບມາພີ້ຕື່ມເນາະ. ອໍ ໂດຍ ແມ່ນ ມາມອບພີ້ເລີຍກໍໄດ້. ຊະ ອ້າຍຊິແປ້ນນ້ອງນະ. ເພິ່ນມາເວົ້າແລ້ວ ວຽກນັ້ນມາເວົ້າ ມາຫາອີກດອກນັ້ນ. ຂະນະນີ້ຖືວ່າພວກເຮົາກະເອົາ ນ້ອງນົກເດ້ ນ້ອງນົກ ນ້ອງບໍ່ໄປຕິ. ນ້ອງເບິ່ງວຽກຢູ່ຫັ້ນເດີ. ເຂົ້າສູ່ລົດ ຫຼືວ່າກຽມຈະໄດ້ເຄື່ອນຍ້າຍເນາະ. ສະນັ້ນກໍຂໍເຊີນບັນດາທ່ານ ນ້ອງເບິ່ງວຽກຢູ່ຫັ້ນເດີ. ເບິ່ງແມ່ເຖົ້າແພດຫັ້ນເດີ. ຄວາມອະນຸໂມ ບໍ່ໄປນຳຕິ? ຊິໄດ້ອັນເບິ່ງຫາເຂົາເຮັດໝາກມັນໝາກຫື່ນ. ໂອເຄ ໂດຍໆ ຝາກຟັງ ໄປ ຂຶ້ນລົດ. ກັບມາແລ້ວເພິ່ນຊິເຮັດ ແລ້ວເອົາເງິນໃສ່ອັນນັ້ນ 200,000 ເດີ ອັນໃສ່ຄັນມີຫຍັງກໍອັນທຳອັນພໍ່ຕູ້ສົມພັນຫັ້ນນະ ເບິ່ງ ຖາມເພິ່ນເອົາ. ໃຫ້ສຽງມີແລ້ວ ກໍໃສ່ຫັ້ນ ສຽງເລີຍ ສຽງເລີຍ. ເອົາແຕ່ບ່ອນເຮົາມັກ ແລ້ວກໍອັນນັ້ນແຫຼະ. ມັນມາເລີຍ. ໝໍ້ນະ ພໍແຄມທາງ ພໍແຄມທາງ. ບາດນີ້ ພຸ້ນຊິໄປກ່ອນ ອັນລົດຄັນນີ້ໄປກ່ອນເດ້ເນາະ. ພໍ່ ອາຈານພໍ່ ອາຈານພໍ່ ເພິ່ນບໍ່ໄດ້ຍິນເນາະ. ແລ້ວເຮັດຈັ່ງໃດ ຄັນໃດໄປກ່ອນນີ້? ໄດ້ ໂດຍເນາະ. ຂີ່ນຳກັນນີ້ກໍໄດ້. ແມ່ນພໍ່ ເຂົ້າໄປໃນເລີຍພໍ່. ພີ່ນ້ອງເອີຍເນາະ ຈັ່ງຊັ້ນລະ ກຽມເດີນທາງກັນພີ່ນ້ອງເອີຍ. ພໍ່ຕູ້ຈັນເອີຍ ໄປ ອ້າຍ ຂຶ້ນລົດ ອ້າຍ ເຂົ້ານັ້ນເລີຍ. ໄດ້ສີ່ຄົນນະ ໄດ້ແທ້ ໄດ້ແທ້ ໄດ້ວ່າ ໂອ້ ຕຳ ໄປເດີນທາງພໍ່ຕູ້ເອີຍ. ເອີຍ ບໍ່ ໜ້ອຍ ແມ່ນແຫຼະ ຟັງເອົາຈຶ່ງງ່າຍເດ້. ໂອ້ ມື້ນີ້ໄອ້ຄູນກັບບ່າວນູນກຳລັງມາເດ້. ມາ ເພາະພໍ່ບ້ານໂທມາເລີຍ ວ່າເຂົາເຈົ້າກຳລັງຮອດ. ພະຈັນບໍ່ ຖ້າຕອນນັ້ນເນາະ. ໄດ້ມື້ໃດ ມື້ 15 ຄ່ຳເດ້. ມື້ 15 ຄ່ຳ ຕອນ 10 ໂມງ. ພໍ່ຕູ້ເອີຍ ບໍ່ຕ້ອງຫ່ວງຕ້ອງໃຍເດີ. ໄປບ້ານໃໝ່ບາດນີ້ ໄປເກີດບ່ອນໃໝ່ບາດນີ້ ໄປຢູ່ແຜ່ນດິນໃໝ່ ໄປຢູ່ໂລກໃໝ່ບາດນີ້. ລາວກະເປັນບຸນແລ້ວເດ້. ຕາມລາວເວົ້ານີ້ ອາຍຸລາວຈັກປີ? ກໍຄາດກະຢູ່ 85 ປີ ປະມານ 85 ປີ. ຈື່ອາຍຸຕົວເອງບໍ່ຈື່ເນາະ ເນາະ ເວົ້າບໍ່ໄດ້. ເຮົານະ ຄົນລາວແທ້ ເຮົາກໍຍັງ ຖາມພໍ່ຖາມແມ່ຫຍັງ ຂໍເລື່ອງຂໍລາຍຫຍັງບາງເທື່ອນະ. ຄະນະເພິ່ນກະນຳຫຼັງມາພີ່ນ້ອງເນາະ. ອັນນີ້ນາຍບ້ານເຕ້ຍເຮົາເນາະ ນາຍບ້ານພູທອງນ້ອຍ. ເຮັດດີທີ່ສຸດລະ ເຮົາກໍໄດ້ຊ່ວຍກັນສຸດທີ່ລະ ຈົນໄດ້ມີໂລງໃສ່ ຈົນມີປ່າຊ້າຢູ່ລະ. ເດີນທາງອອກຈາກບ້ານພໍ່ຕົງເຫຼືອງກັນລະພີ່ນ້ອງເອີຍ ໃກ້ຈະວິດບ້ານເຮົາລະ. ທາງຄະນະການນຳເຮົາກະນຳຫຼັງມາເນາະພີ່ນ້ອງເນາະ. ຖືກຢູ່ 11 ລ້ານ ຄ່າມ້ຽນ ຄ່າສັບປະເລີ ຄ່າໂລງ ຄ່າຫຍັງທຸກຢ່າງ. ອັນນັ້ນຊິມອບເງິນບັດຈົບພາລະກິດເນາະ ພາລະກິດບໍ່ໝົດ ເຮົາກະບໍ່ທັນມອບເທື່ອພີ່ນ້ອງເອີຍ. ວ່າຈັ່ງຊັ້ນລະພີ່ນ້ອງ ວ່າກັນຕອນຕໍ່ໄປເດີພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວກໍໄດ້ເດີນທາງ ຈະເຂົ້າສູ່ທາງຫຼວງແລ້ວພີ່ນ້ອງເອີຍເນາະ. ເສັ້ນທາງນີ້ກໍເປັນເສັ້ນທາງທີ່ພໍ່ຕູ້ຈັນຂີ່ລົດຂີ່ລາງອອກຕະຫຼາດນຳຕະຫຼອດເນາະ. ມາມື້ນີ້ກໍໄດ້ສົ່ງເພິ່ນໄປສູ່ສຸຄະຕິບາດນີ້ພີ່ນ້ອງເອີຍ. ປ່າຊ້າກໍຢູ່ເທິງຫັ້ນພີ່ນ້ອງ ໃກ້ໆເນາະ. ສາວນົກໃຫ້ເຮົາເບິ່ງວຽກຢູ່ບ້ານນີ້ ບ່າວເຟືອງເພິ່ນມານີ້ນຳກັນ. ເບິ່ງວ່າຄຸ້ມເພິ່ນຊິໄດ້ຢູ່ບ່ອນໃດເນາະ ຂຶ້ນກັບຄວາມມັກເຮົາຊັ້ນແຫຼະພີ່ນ້ອງເອີຍ. ຄັນເຂົາເຂົ້າໄປທາງປ່າມັນບົກ ມັນເປັນລົດເຂົ້າໄປເລີຍໄດ້. ເຂົາໄປຊຽງເຂື່ອນນັ້ນເນາະ. ຄັນເຂົ້າໄປອັນນັ້ນ ບ່ອນເຂົາຈຸດ ບ່ອນເຂົາຈຸດບັກອັນນັ້ນແທ້ ລົດເຂົ້າໄປ ຊຽງ ໄປ ໄປຊຽງ. ເລືອກເອົາເລີຍ ກະວ່າບ່ອນໃດມັກຫາກເປັນສະດຸງເນາະ. ພຽງເນາະ ມັນພຽງເຂົາຢູ່ທີ່ນັ້ນພຽງໝົດ. ຖ້າເຮົາໄປຊຽງກໍໄປຢູ່ບ່ອນເປັນນ້ຳ ກໍໄປບ່ອນເປັນນ້ຳ ໄປບ່ອນມີ ໄປຢູ່ບ່ອນມີ ຊຽງ. ສາມຄົນສັບປະເລີ ສີ່ກັບຜູ້ຂັບເນາະ. ຕົກຢູ່ຜູ້ດຽວນີ້ຊິ ຍາມຕິດກ່ອນ ຈຸກມີສວນ ໃສ່ສວນ. ຄົນເຖົ້າໜ້ອຍ ມັກອັນນີ້ເນາະ ຟັງແນ່ເນາະ. ຄົນເຖົ້າໜ້ອຍນີ້ຢາກວ່າຟັງແມ່ນໝົດເດ້. ຟັງກັນໝົດແຫຼະ ມີສ່ວນໜຶ່ງຄືມີຄົນລາວ ຄົນເກົ່າຄົນແກ່ ຄັນຟັງຄົນລຸ້ນໃໝ່ກໍໄດ້ ຕີຈະຄິດໄປໄດ້. ແຍະມັນດຸກະມຸມັນກາຍ ແທ້ກໍຄວາມໝາຍ ລາວແບບວ່າເຮັດປະສານ ເຮັດອັນໃກ້ຈັກບ້ານໄປຕິກໆນະ ແບບຈີ້ເດ້ເນາະ. ແລ້ວບັດນີ້ລາວເທິງເຮົານີ້ຟັງ ເອົາ ຟັງບ່ອນນີ້ແລ້ວ ແລ້ວຜູ້ຕໍ່ໄປມັນຟັງບ່ອນເກົ່າບໍ່ໄດ້ໂອ້ເນາະ ມັນກໍຫຍັບມາ ຫຍັບມາ ຫຍັບມາຮອດບ້ານເດ້ ເຂົາວ່າ ໄປມາກໍໄດ້ໜີຍ້ອນພາສາກໍມີ. ຢ້ານ ເຮືອນບໍ່ທັນ ບາງບ່ອນນະມັນເຕັມເລີຍ ເລື່ອງຄວາມສະອາດນີ້ຕື່ມນະ ເນາະ ເພິ່ນກໍນຳ ເພິ່ນກໍນຳຫຼັງມາ. ໂອ້ ພີ່ນ້ອງເອີຍ ເຂົ້າໄປເກົ່າ. ອັນນີ້ມັນອັນນັ້ນ ມັນນຳເຂົ້າໄປເໜືອ. ຢູ່ນີ້ແມ່ນໝາກຫີນຫຼາຍ ໂອ້. ແມ່ນໝາກຫີນຫຼາຍສຸດນະ. ອໍ ບໍ່ ເລື່ອງໄປເໜືອ ໄປນີ້ເນາະ ເລື່ອງຂອງນ້າອຸ້ມເດ້ ໄປບໍ່ໄດ້ ໜ້າ ບ້ານເຮົາຢູ່ນີ້. ໂອ້ ທາງຂີ່ແລ້ວ ທາງເຂົ້າສວນ ທາງສວນໝາກໂມ ເອີ ກ້ວຍນີ້ ດຽວນີ້ເຊົາແລ້ວ ແຕ່ວ່າເປັນສວນໝາກໂມແລ້ວ ສວນໝາກໂມແລ້ວເນາະ ຍັງສາມສວນ ກ້ວຍກໍຍັງບໍ່ເນາະ ຢູ່ໃນ ເມື່ອເຮົາໄປໄລ່ອັນ ຈົນລັກໂທລະສັບ ລົດບໍ່ມີເບກອີກ ວ້າ ຫູດກັນໄປຊອຍເນາະ ທຸກແທ້ວ່າ ເບກກໍບໍ່ມີ ເອົາຕີນຂູດເລີຍ. ຮ່ວມກັນເດີນທາງມາສົ່ງພໍ່ເຖົ້າຈັນ ມີສອງບ່ອນໃຫ້ເລືອກບ້ານນີ້ ແຕ່ກີ້ນີ້ເຂົາໃຫ້ເລືອກຢູ່ບ່ອນໜຶ່ງ ແລ້ວກໍ ແຕ່ວ່າເປັນເປົ້າໝາຍຫຼາຍພຸ້ນນະ ເສຍດາຍຕົ້ນໄມ້ເນາະ. ແລ້ວກໍບ່ອນເຮັດນາກໍບໍ່ເໝາະສົມແດ່ ມັນເປັນປ່າສະຫງວນໃຫຍ່ ແຕ່ເສຍດາຍໄມ້ ໂອ້ ກໍເລີຍຕັດສິນໃຈບໍ່ເອົາ ຢ່າບອກ ເອີ ຢູ່ພີ້ນີ້ນອນບໍ່ໄດ້ແລ້ວເນາະພໍ່ເນາະ ກາງຄືນ ສະລຸມມືດມາໜ້ອຍໜຶ່ງເດີ ບໍ່ເກີດແລ້ວ ແຕກໝໍ້ຕະຫຼາດເນາະ. ບໍ່ໄດ້ເຂົ້າ ພີ່ນ້ອງ ເປັນປ່າໄມ້ໃຫຍ່ເດ້ພີ່ນ້ອງ ຢ່າບອກເດ້ວ່າຊິແມ່ນ ເອີ ເທິງນີ້ນະ ພີ່ນ້ອງເອີຍເນາະ ນັ້ນຖະໜົນຫ້ວຍຫຼັງ ຂໍໂທດເດີ ຈັ່ງຊີ້ເນາະ. ຮອດແລ້ວພີ່ນ້ອງເອີຍ. ຈີນນີ້ ໄປໄດ້. ມັນນຳມາຫຍັງ ມັນໄປຫຍັງ? ມັນໄປວຽກເຂົາຕິ. ໄປໄດ້ບໍ່ນີ້ນະ? ພີ່ນ້ອງເອີຍ ມາ ໄປເລືອກໃຫ້ເດີ ປະຕູເດີ. ບໍ່ທັນໄປ ເບິ່ງແມ່ນເພິ່ນໄປເພິ່ນກ່ອນແລ້ວບໍ່? ໂທ້ ອັນນີ້ເນາະ ໂອ້ ເປັນແນວນີ້ເນາະ ເຮົາກໍມາເຫັນນີ້ ປະຊານີ້. ບັກລົດຊິງ ລົດຊິງ. ນົກຢຽບ ນົກ ເລືອກໄກ່ກັນແດ່ເນາະ ເລືອກບ່ອນ ນ້ອງເຕ້ຍ. ວ່າໝໍເຕ້ຍ. ຊອກເລືອກນຳກັນພີ່ນ້ອງເອີຍ. ເຕ້ຍ. ມັນໄປເທິງພຸ້ນເລີຍເນຍ. ບໍ່ ມາເທີ ນີ້ ໂອ້ ອັນນັ້ນມັນກໍຮຸ່ງບ່ອນເຂົ້າແລ້ວ. ເຮີ້ຍ ນີ້ນະ ເພາະນີ້ນະ ເຮີ້ຍ ເຮີ້ຍ ລົງນີ້ຕິເນາະ. ໄປຫຍັງວ່ານີ້ ອັນນັ້ນຂອງເຂົາແລ້ວນີ້. ນີ້ໝາກຫຸ່ງນີ້ ກົມຫຸ່ງ. ໂອ້ ຍັນ ບໍ່ແມ່ນ ກົມຫຸ່ງບໍ່ມີ. ນີ້ ເອົາອັນຍັນເດີນີ້ນີ້ກໍໄດ້ນະ. ນີ້ແມ່ນ ນີ້. ໄປນະ ນຳໄປຫາມັນ ເອົາລົດມາ ເອົາ ເອົາລົດມາໄດ້ນີ້. ຕາມຮີດຕາມຄອງພີ່ນ້ອງ ພໍຕ້ອງເລື່ອງເດ້ພີ່ນ້ອງເອີຍເນາະ ຈະໄດ້ຟັງ ເພາະເຂົາເຈົ້າກະ ເອົາເນາະ. ນີ້ ເອົາເບິ່ງນີ້ບໍ່ໄດ້ເດີ ນີ້ ບ່ອນເບິ່ງນີ້. ໄປ ໄປ ໂອ້ຍ ຮ້ອນລະ ຄັນ ຮ້ອນລະ. ໂຍງ ນີ້ລະ ມັນໜ້າເບືອນບໍ່? ມັນເລະເດ້. ເອົາກອງຟາງ ເອົາກອງຟາງ ຄືເກົ່ານະ ເປັນວັນລີພຸ້ນນະ ເປັນວັນລີ. ສັ່ນ ສັ່ນນະ. ເອົາລີຊຳຂ້າມມາ ເອົາລົດມາຮອດທີ່ບໍ່ໄດ້ ເຂົາເຈຍ. ບໍ່ແມ່ນລົດຊິງໃດ. ລົດຊິງເນາະ ບໍ່ ແຕ່ວ່າລົດຊິງເຮົາມາບໍ່ໄດ້ກໍເພາະ ຮະ. ນີ້ຄືວ່າຂຸດກ້ອນທີ່ບໍ່ໄດ້ ມັນຍາກບໍ່ຍາກ ເນາະ ສັ້ນນະ ສັ້ນ ກ້ອນມັນ ສັ້ນນະ. ແມ່ນນີ້ ແມ່ນນີ້ນະ. ຂອບເຂດນີ້ແຫຼະ. ຈະສ້າງໄປໃຫ້ມັນໄປວາງຕົ້ນກ້ວຍນີ້ ມັນຍັງບໍ່ເຈີຮາກໄມ້ອອກ. ດິນອ່ອນຢູ່ດອກເນາະ. ວາງນີ້ພີ່ນ້ອງເອີຍ. ວາງນີ້ແຫຼະ. ແທກ ເອົາໄປແທກລູກເນາະ ນີ້ແຫຼະ ເອົາບຸນເດີ ເຂົາຈັດ ເອົາບຸນເອົາກຸສົນນຳກັນ. ແນ່ ເພິ່ນຄືຊິມັກເອົານີ້ ມີໝາກກ້ວຍຢູ່ນີ້ນີ້. ລະເບີດ ເອົາຄວາຍນ້ອຍມາຖິ້ມ ຄວາຍໃຫຍ່ບໍ່? ກະດູກກອງເອເລຢູ່ຫັ້ນນະ. ຄືຊິມັກຢູ່ນີ້ນະ ນີ້ ມີກົກກ້ວຍ ມີອັນຮົມ ແນ່ ມີໝາກໄຟຢູ່ໝໍ້ນີ້ອີກ. ມັກແຫຼະ ຊີວິດແກຄັກ ແບບມັນຢູ່ຕະກີ້ແລ້ວ ຖືກຂະໜາດແຫຼະ ມັກສຸດໃຈແລ້ວນີ້. ເອົ້າ ອັນນີ້ມັນກົກໄຟສອງສາມຕົ້ນເນາະ ຍາມເປັນໝາກນີ້ມາປິດເອົາແມ່ນນີ້. ເມ ຕະ ມຸ ເອົາ ແມ່ນາງທໍລະນີ ໃຫ້ອອກຈາກທີ່ນີ້ໄປເດີ ເຈົ້າຂອງເຂົາຊິມາຢູ່ ອອກຈາກທີ່ນີ້ ໄກຈາກບ່ອນນີ້ ມີເຈົ້າມີຈອນມາຢູ່ດິນເພິ່ນອັນນີ້ ນີ້ຕິ ຍາວ ດຽວຄຳໃດກໍຍາວປະເທດລົງ ຕາມກັນ ໄມ້ນີ້ແທ້ໆ ເຈົ້ານີ້ມີເມັດເລີຍຊັ້ນ ໄມ້ລຳນ້ອຍນະ ໄມ້ນີ້ ຕັດຫຼັກ ຕັດຫຼັກ ຕອກເອົາລຳກ້ວຍເຮັດປອງໄວ້ ເຮົາ ຝ່າຍທີ່ດິນຫົມເຮງໆນະ ບັດນັ້ນເຮົາເອົາລຳກ້ວຍອອກເທລົງ ບໍ່ໃຫ້ມັນເກີຍ. ຕັດຫຼັກສອງຫຼັງ ສອງຫຼັງເນາະ ຄັນຊິງາມເລີຍ ພໍດີເລີຍ. ພໍ່ເຕ້ຍກໍຊ່ວຍຂະໜາດ ພີ່ນ້ອງເອີຍ. ໄປແທກນີ້ ໄປແທກ ໄປແທກເລີຍ ແທກໄໝ? ຂ້ອຍເຫັນແຕ່ແກະເອົາກ່ອນໜຶ່ງ ບໍ່ແກະແທກ. ໂອ້ຍ ຂ້ອຍເຮັດມາມັນກໍຊິຮູ້ຕີສ່ຳໃດສ່ຳໃດ. ແມ່ນກໍຢູ່ຫັ້ນແລ້ວນີ້ນະ. ເຮົາຟັງແລ້ວ ອັນໂຕອັນແຫຼມໆ ເຮົາກໍປົກໄວ້ຊື່ເນາະ. ໂອ້ ບໍ່ໄດ້ປົກ ຍ້ອງໄວ້ເທິງ ກໍວ່າແຫຼະ ຍ້ອງໄວ້ເທິງ. ຕົວລົງ ມີແຕ່ຕົວລົງ. ຈອມ ແລກນີ້ດີບໍ່ດີ ບໍ່ໄດ້ເມືອຕິ ສາມມື້ໄດ້ບໍ່ໄດ້ ຜົມຈອມ. ແຕ່ຖ້າວ່າໄຂ່ຍາມນີ້ມັນດິນອ່ອນຊື່ດອກ. ຄືປາມັນຫອມ. ເອົາບ່ອນເໝາະສົມເລີຍພໍ່. ເອົາບ່ອນເໝາະສົມເພິ່ນເລີຍ. ປາຕ້ອງປີ້ງ ມາ ເອົາບຸນເດີ ເພິ່ນມາ ນີ້ນະ ເພິ່ນມາ ເພິ່ນໄດ້ບຸນເນາະ ຕັ້ງໃຈຂີ່ລົດ ຂັບລົດມາ ມັນເລື່ອງງ່າຍ. ກ່ຽວຫົວເຂົ່າອະໄລນະ ຕັ້ງແຕ່ເຊົ້າ. ອໍ ບໍ່ກ່ຽວກັນແລ້ວ ເອົາລ້ານເທົ່ານີ້ລ້ານພໍ ຈັບ ເທົ່ານີ້ເຮົາໄປໃສ່ເທົ່ານັ້ນ ເຮັດຄືກັນ ບັງຄັບກັນ ບໍ່ແມ່ນໄດ້ບຸນອັນນະ ບາບຊ້ຳ ຜູ້ສ້າງກໍບາບ ຜູ້ເຮັດກໍບາບ ເຮັດດ້ວຍຄວາມບໍ່ສະບາຍໃຈໂຕ. ພໍໃຈ ເອົາກົດລະລຸກກົດນຳເດີ. ໂອ້ ເລື່ອງເນີ້ຍ ຈຳນີ້ໜ້ອຍວ່າ ສາທຸ ບຸນນີ້ເປັນໂຕຄືມາເລີຍເນາະ. ນີ້ບໍ່ແມ່ນຊິໄປຈ້າງກັນເນາະ ກັນບໍ່ແທ້ເນາະ ຄືສາສະໜາຄູບາອາຈານ ແລ້ວກໍຄົນລາວ ບາບແລ້ວເປັນໄງ ເຈີຫາງໄມ້ອະ. ບາບດອກ ເຈັບລົງໜ້ອຍໜຶ່ງ ທຳມະດາແລ້ວ ເນາະ ບຸນເຮົາຊິໄປເວົ້າເລື່ອງບາບ ເວົ້າເລື່ອງບຸນໂລດ ມັນໄດ້ບຸນນະ ບຸນກໍຮັບ ບາບກໍຫິ້ວບໍ່ເອົາ. ເອົາ ໄປແລ້ວ ມາ ໄປເຮັດ ເບິ່ງ ລຸກແດ່ເບິ່ງ ນັ້ນ ໂອ້ ປະຕູເອີຍ ໄດ້ມາສົ່ງເຖິງທີ່ແລ້ວເດີ ໄດ້ມາຂຸດມາຊ່ວຍເດ້. ນ້ຳບົນມັນຢູ່ນີ້ເນາະ ຊຸ່ມເຢັນດີ ເໝາະສົມແລ້ວ. ປ້າຄືເຈົ້າຢູ່ນຳ ປ້າ ໂອ້ຍ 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 ປະໂທ ຫັກໃຫຍ່ແທ້ ຫັກຍາວນັ້ນເດ້. ນີ້ ນັ້ນ ມັນຢາຫຍັງຫວາ ບັກໃຫຍ່ໆ ເຂົາມອນແທ້ ກິນແພງເກີນແລ້ວມັນ ອັນນີ້ກໍພໍດີແມ່ນບໍ່? ເຂດບ້ານເຮົາຢູ່ ນິຍົມຝັງຢູ່. ອ້າວ ບ້ານເຂົາເຈົ້າບ້ານໃໝ່ ພີ່ນ້ອງເຮົາຫຍັງ ກະມຸ ບໍ່ຟັງແລ້ວ. ຂຶ້ນບໍ່ດິ ອ່ະ ຈົກ ພໍ່ຕູ້ຈັນບໍ່ເຮັດລະ ຊຽນທຳມືເນາະ ວ່າຈະໄປເຮັດເຕີ ຊິວ່າລະ ເອົາ ແບ່ງກັນບຸນເຮັດ ເອົາ ອ່ະ ຊ່ວຍກັນ ຊ່ວຍກັນຄົນລະເລັກຄົນລະນ້ອຍເນາະ ໄດ້ມາກໍຕ້ອງມີສ່ວນຮ່ວມ ຄັນມາລ້າກໍຊິໄປນັ່ງກິນເຂົ້ານຳໝູ່ ນັ່ງລ້າໆ ຕົວບໍ່ກິນໄປອີ່ມໄດ້ຈັ່ງໃດ ຈ່າຍເງິນກໍຈ່າຍເງິນ ຖິ້ມເງິນລ້າໆ ແມ່ນເຮັດບຸນແລ້ວມານັ່ງເບິ່ງໝູ່ບໍ່ໄດ້ລະ ກິນອ່ອນ ກິນເດີ ມັນເອົາຫົ່ມງ່າຍ ເກີຍໃສ່ນີ້ ງ່າຍ ສອງລຳກ່ອນເນາະ ບ້ານຫຍັງເນາະ ບ້ານລ່ອງແສງ ພີ່ນ້ອງເຮົາກຶມມຸຢູ່ໄຊຍະນາກາຍ ກາຍນາມອນໄປ ຕາຍ ໃຫ້ໄດ້ຕາຍເດີ ໄປເກັບວ່າເຈົ້າໃຫ້ໄປ ເຫັນໝູ່ ອາຈານໄປຮັບອາຈານກໍກົ້ນຊ່ວຍພີ່ນ້ອງຈົນວ່າເກືອບວ່າແລ້ວໝົດເລີຍ ມັນເຮົາເຮັດນະມີຄວາມສຸກສະບາຍໃຈເຮົາ ອະທິຖານເອົາ ອັນນີ້ນະ ຖືວ່າແນວນັ້ນລະພີ່ນ້ອງເນາະ ຄລິບນີ້ກໍຍາວພໍສົມຄວນລະເນາະ ຈະວ່າກັນໃນຄລິບຕໍ່ໄປເດີ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ບ້ານນັ້ນກໍເສຍກໍໄປຈູດຫັ້ນ ຕົວນີ້ກ່ອນຢູ່ວັດທຳເມືອງເດີ ບ້ານນາ ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍຕໍ່ຈາກຄລິບ EP ທີ່ແລ້ວເນາະ ໃນການທີ່ວ່າ ເອົາເມຍຢູ່ບ້ານນາລວມນະ ບໍ່ແມ່ນ ເສຍແລ້ວ ກຽມຈັດການສົ່ງສະການພໍ່ຕູ້ຈັນເນາະ ຕຳຮີດຕຳຄອງພີ່ນ້ອງເອີຍ ກໍຄືວ່າຟັງເນາະ ລາວຢູ່ວັດທຳເມືອງນະ ມັນເສຍແລ້ວ ເສຍຊ່ວງໄລຍະໂຄວິດ-19 ເດ້ ຕາຍກໍບໍ່ໄດ້ນອນເຮືອນ ແລ້ວກໍບໍ່ໄດ້ສະຫຼົງຫຍັງ ຈັດການຈູດແລ້ວດູກໍເອົາມາບ້ານ ມາຮາກເສົາແຄດເດີ ຮາກອ່ອນ. ໂທ້ ໄອ້ເນົ່າຊ່ອງອັນ BN ຊາວລາວເທົ່າໃດເກາະ BN ຄົນທຳມາຫາກິນຫັ້ນນີ້ພີ່ນ້ອງເອີຍເນາະ ເພິ່ນກໍມີຊ່ອງເດ້ພີ່ນ້ອງເອີຍ ຄົນເຂົາຈັນໄດ້ນີ້ ເອົາ ຖ່າຍເລີຍ ຢ່າງນັ້ນກ່ອນ ມາ ກ່ອນ ກ່ອນ ເອົາຍອມເດີ ຍອມງ່າຍເດ້ ເພິ່ນຢ້ານເດ້ ຄ່າຈ້າງ ຄ່າຂັບລົດມາ ຄ່າລົງທຶນ ບ້ານຫີນດຳນຳລາວເດ້ 20 ຄົນ ຄ່ອຍກົ້ນເອົາກ່ອນ ແລ້ວກໍ ດຽວ ຄ່ອຍກົ້ນແລ້ວກໍຊວນ ມັນໄປຕາມຈັງຫວະມັນ. ໂອ້ ຍັງມີແຮງຢູ່ ມື້ໜ້າມາ ມື້ໜ້າມາຂຸດມັນ ໂທ້ ຕອນນີ້ອາຈານພໍ່ເພິ່ນໄດ້ມາຂຸດຂຸມ ສົ່ງສະການພໍ່ຕູ້ຈັນເຮົາພີ່ນ້ອງເອີຍເນາະ ຈົກນີ້ບໍ່ໄດ້ເຂົ້າໄປນະ ກົດອ້ອມກ່ອນ ມັນກໍໄດ້ກົດອ້ອມນະ ກົດອ້ອມຟັນເອົາໄດ້ ແມ່ນຮາກກົກຫຍັງຫັ້ນນະ ອໍ ໂທ້ ຈົກຫັກກ່ອນ ນີ້ພີ່ນ້ອງເອີຍ ຈົກຫັກກ່ອນເລີຍ ຂອບອົກຂອບໃຈເນາະ ອາຈານພໍ່ທີ່ມາເບິ່ງມາແຍງພີ່ນ້ອງພໍ່ຕົງເລື່ອງເຮົາ ມາເບິ່ງ ບໍ່ໄດ້ລະໄປເບິດ ຈານນະ ຢ້ຽມບໍ່ເນາະ ມາຜູ້ດຽວນີ້ ເອງລັອກຕົວເອງຊິແຫຼະ ຮະ ນອນກ່ອນ ໄປ ບໍ່ຮູ້ເດ້ ເມື່ອຍແລ້ວກິນນ້ຳ ມື້ນີ້ວັນທີຫຍັງເກາະ ມື້ນີ້ວັນທີ 22 2 ເນາະ ຕັດດ້ານນີ້ເນາະ ຂຸດຂຸມຝັງ ເຮົາຈັນ ສ່ວນຄືກະຈອກຫັ້ນເນາະ ແມ່ນໆ ວັນນັ້ນເຮົາເຄີຍໃຊ້ນະ ມັນຮຽກນະ ສ່ວນລືມຂຶ້ນ ລືມຂຶ້ນຍາກກວ່າ ນີ້ໄມ້ຂຸດຈັບ ອາຈານເທິງອັນໜຶ່ງພຸດ ໜ້ອຍ ອາຈານເທິງອັນໜຶ່ງກໍໄດ້ ໜ້ອຍ ຍັງໂພດກົກ ເນາະ ຕໍ່ ໂອ້ຍ ເຮັດບຸນຫຼາຍຂ້ອຍ ຄົນກ່ອນລະຄ່ອຍສອນ ຈາດກໍໄດ້ເອົາຫຼາຍແທ້ໆ ມາໃສ່ເດ້ ປິ່ນກົນ ຄຸ້ມຄ່າ ຂ້ອຍຕັ້ງໃຈຂັບລົດມາ ພຸດມັນຍາວໄປ ເຮົາກໍໄປຕັດໄປເດ້. ຕອນທີ່ແທກຍັງບໍ່ບອກເນາະ. ມັນຄືແຄມທາງໄວ້ວ່າ ມາເຫັນ ດຳຈັງນະ ງາມ. ເບື້ອງຫຼັງ. ເດ້ ບໍ່ໄດ້ໃຊ້ເຮັດດຳສ່ວນ. ເມື່ອຍຫັ້ນຈັ່ງແຮງ ແລ້ວດົນໄປກໍມີແຮງ. ເຫື່ອອອກແລ້ວສະບາຍໃຈເນາະ. ພີ່ນ້ອງເອີຍເນາະ ແລ້ວໆກໍຖືວ່າທາງການນຳເຮົາກໍຈົບພາລະກິດໃນການມາສົ່ງຈົນເຖິງທີ່ເດ້ພີ່ນ້ອງເອີຍເນາະ. ເພິ່ນກໍກັບບ້ານກັນແລ້ວພີ່ນ້ອງເອີຍ ເພາະວ່າເສັ້ນທາງກໍ ໂອ້ ໄກເດ້ ໄປນີ້ຮອດບ້ານຮອດເມືອງກໍຈົນຄ່ຳພຸ້ນແຫຼະພີ່ນ້ອງເອີຍ ໄລຍະທາງເນາະ ເພິ່ນກໍເດີນທາງມາເປັນມື້ພຸ້ນແຫຼະ. ຂອບອົກຂອບໃຈການຊີ້ນຳ ແລ້ວກໍການດູແລ ການເບິ່ງແຍງຈົນສຸດກົກສຸດປາຍພີ່ນ້ອງເອີຍ. ຖືວ່າກິນເຂົ້າກິນນ້ຳແລ້ວກໍພາກັນອອກມາສົ່ງນຳກັນເນາະ ນຳກັນແລ້ວກໍແມ່ນພາກັນຈັ່ງຊີ້ແຫຼະພີ່ນ້ອງເອີຍ. ຮອດຂັ້ນຕອນໃດລະບາດນີ້? ເລິກເຕີບແລ້ວເດ້ເນາະ. ເອົາອັນເຂົາມາສູ້ກັນເຫັນແລ້ວເນາະ ຄວາມຈ້ອງອັນ ແຄ່ນັ້ນ ແຄ່ນັ້ນ ທັບສະກັດ. ໂອ້ ເປັນຮູບເປັນຮ່າງແລ້ວເດບາດນີ້. ໂອ້ ມາຖືກຮາກອັນນີ້ເນາະ. ຮາກເປື່ອຍນີ້ເດ້ ຕົວເປື່ອຍ. ອໍ. ຂຸດນີ້ຍັງບໍ່ໄດ້ບຸນຫໍຫຸ້ມໃໝ່ ກໍເຮຕາມຕັ້ງຊື່ນະ ກ້ອນໜຶ່ງກໍດີ ສອງກ້ອນກໍດີ ຜູ້ໃດມີໃຈເອົາດິນໄປຫຸ້ມຊາກສົບນະ ຫ້າມຊິຫຍັງເນາະ ເຄຍໃສ່ຊິ. ຕົວບໍ່ຢາກໃຫ້ເມືອ ມັນກໍບໍ່ໄດ້ເມືອງ່າຍແລ້ວນັ້ນນີ້ນະ. ສັກຢາໄດ້ສ່ວນຜູ້ດຽວເດ້. ເອົາກະແຮວ່າຕຳລ້ານ. ເພິ່ນກົ້ນນີ້ເທົ່າໃດເພາະ ຈັກແມັດນີ້? 30,000 ກັບ ຫາກບໍ່ທັນເຮັດຫຍັງກະຢ່າ ບໍ່ທັນຂຸດນ້ຳບໍ່ກໍສະຫຼະ ເພິ່ນຫຼາຍໆຄົນໃສ່ນະ. ກໍສະຫຼະນີ້ກໍມີຫຼາຍຄົນໄປແວ່ໄປຊົມນີ້ ໄປນັ່ງພັກຜ່ອນນີ້ ນ້ຳບໍ່ກໍຫຼາຍຄົນໃສ່. ບໍ່ ສ່ວນໜ້ອຍບໍ່ໄດ້ ເອົາສ່ວນໜ້ອຍນັ້ນ. ສິບຄົນເຮັດລາວໄປນີ້ ຢ້ານ ຢ້ານມັນຈະມອແຄມລອງແລ້ວມັນອຽນ ມັກເຂົ້ານະ. ບໍ່ມີເວີຍ ແລ່ນ ມີ ແລ່ນກໍກິນກໍ ຈະຫາໄດ້ແຮງກໍຈະແຮງຕິ. ມີ ບໍ່ເດີປາຊາບ່ອນແຄມລອງນີ້ ອຽນນີ້ບໍ່ເວົ້າແຫຼະ. ແມ່ນແຫຼະ ເຂົາເບິດແນ່ ຟັງຍັງເຂົາກໍກິນ ຢູ່ບ້ານນະ. ຕະກີ້ອັນປາຊາມັນຍັງຢູ່ໃນຢູ່ ແຕ່ເຂົາເຮັດນາໄປໝໍ້ ສູດສ້າງເຂົານະ. ແລ້ວຄັນສ້າງຄຳຮູ້ເຂົາລ້ຽງໄວ້ໃຫ້ ເຂົາເອົາອັນນັ້ນນະ ເຂົາເອົາໄປສະແດງເອົາໄດ້ເງິນເດ້ ຕົວນັ້ນນະ. ເຂົາມາເບິ່ງເມື່ອກີ້ໂຕ ເມື່ອກີ້ໂຕມັນສ້າງບ້ານ ແລ້ວມັນຢູ່ຜູ້ດຽວ ມັນບໍ່ຢ້ານຫຍັງ. ມັນລຶງເນາະ. ຮູ້ມັນ ມັນນີ້ມັນຄ່າວໆຢູ່ ເຂົາມາເບິ່ງນະ. ເພາະວ່າຊ້າງເຮົາລ້ຽງເຮົາມັກຂີ່ເນາະ ມັນເອົາຮຸກໆຕະຫຼອດມັນນະ. ຊ້າງປ່າລະຫົວນ້ອຍ. ປ່າຫົວລອບໆ ມັນ ໂຕນ້ອຍ ງົວອັນກົກໃຫຍ່ໆ ປາຍແຫຼມໆນີ້ ຊ້າງປ່ານະ. ຊ້າງປ່າມັນ ກໍວ່າ ເອ ສ້າງບ້ານຕິ ຢືນເຮເວຢູ່ຜູ້ດຽວຢູ່ ຕົບຫຸກ ໂອ້ຍ ແລ້ວມັນທຳ ງາມັນນະ ມັນງາບໍ່ຍາວນະ ບາງເທື່ອຫີນນະ ທຳມະດາຊ້າງປ່າມັນກໍຊິຍາວເນາະ ມັນຢູ່ຫັ້ນ ມັນຕັດອັນນີ້ ສຳງາມັນເທື່ອ ຄານີ້ ຄານີ້ຊື່ ກໍຕັ້ງງາເຈົ້າ ງາໃຫຍ່ກໍສ່ຳນີ້ ກໍບາງເທື່ອຫີນນະ. ນາຍມັນ ຄັນນາຍມັນນ້ອຍໆ ມັນບໍ່ໃຫຍ່ ປະມານນັ້ນສຸດແຫຼະ. ເຈົ້າບໍ່ຂ້າມໄປເບິ່ງອັນຢູ່ໂປ່ງອັນ ມັນບໍ່ໄດ້ຊົນບໍ່ໄດ້ແທງຫຍັງຫື? ນ້ຳຍັງຫຼາຍຢູ່ ມື້ຄານຂ້າມ. ຂ້ອຍກໍວ່າຊິຂ້າມມື້ໜຶ່ງ ໂອ້ຍ ນ້ຳຍັງຫຼາຍ ນັດກັນເນາະ ໂດຍ. ໂດຍເຂົາເອົາເກືອແຕ່ງຫັ້ນ ເອົາເກືອໄປໂປ່ງຫັ້ນ ໃຫ້ມັນ ຂ້ອຍກໍສົງໄສ ເພາະວ່າຂ້ອຍຕ້ອງອ້ອຍມັນ ເພາະວ່າປົກກະຕິແຕ່ລະປີນີ້ສ້າງບໍ່ລົງໂປ່ງນີ້ ຫໍ່ ປີໜຶ່ງບໍ່ຫໍ່ສອງສາມເທື່ອລະ ປີນີ້ເກືອບຄູ່ມື້ນະ. ຄູ່ມື້ ຖ້າຢາກເບິ່ງກໍໄປໃຫ້ແລງແຫຼະ. ປີນີ້ເກືອບຄູ່ມື້ມັນມານະ ເອີ ຂ້ອຍກໍວ່າ ຂ້ອຍກໍສົງໄສກໍ ໄປເອົາມາຢ້ານກໍເນາະ ຫ່ຽວຫ່າງກັນ ແລ້ວມັນກໍບໍ່ເຮັດຫຍັງດອກວ່າ. ໄປ ບັດມັນອັນນັ້ນເບິ່ງວ່າ ມັນກໍບໍ່ເຮັດຫຍັງ ຄັນບໍ່ເຮັດ ບັດມັນຍ່ອຍຊະເນາະ ຍ່ອຍເບິ່ງແມ້. ບັດນັ້ນແຫຼະ ກໍບໍ່ຊ່າງວ່ານັ້ນ ແຕ່ວ່າຜ່ານມາແຮ່ມັນກໍຢູ່ແຕ່ເຮົາມັນຫັ້ນແຫຼະ ວ່າເຮົາໄປແມ່ໝາງຮັງມັນເນີ້ຍ ຢູ່ບ້ານມັນໃຫ້ໄປໝາງຮັງມັນເນາະ. ບັດໂປ່ງສະອາດມັນຊະບໍ່ໄປ ໄປຄືກັນ. ມັນແມ່ນແຫຼະ ມັນບໍ່ມີເກືອມີຫຍັງ ມັນຍັງໃຫ້ໜ້າຜູ້ໃດລອມນີ້ແລ້ວຊາດນັ້ນແຫຼະ ມັນແຫຼະ. ມື້ນັ້ນຂ້ອຍໄປໜ້າ ຕອນນີ້ກໍ ໂອ້ ພີ່ນ້ອງເອີຍ ເລິກພໍສົມຄວນແລ້ວເດ້ ນີ້ ນ້ອງທິນເພິ່ນກໍມາຊ່ວຍຂະໜາດເລີຍພີ່ນ້ອງເອີຍ ຕົວແທນຂອງພໍ່ຫວານເນາະ. ໂອ້ ພໍ່ອັນນັ້ນບໍ່ມາເນາະ ພໍ່ຫຍັງເກາະ ພໍ່ນ້ອງອົນນະ ພໍ່ຫຍັງເກາະນະ ເພິ່ນພໍ່ຄຶມເພິ່ນນີ້ ພໍ່ຄຶມບໍ່ໄດ້ມາຊ້ຳ. ນັ້ນນີ້ແຫຼະເບິ່ງ ສ່ວນຄົນເຂົາຊອບ ໂອ້ຍ ມື້ແລງ ມື້ແລງເຂົາເອົາເງິນມາປະໃນ 50 ພັນ ມື້ແລງ 9 ໂມງບອກມາເອົາເລີຍບໍ່ໄດ້. ເອີ ເອົາມາຍັງ 50 ພັນ ໃຫ້ກໍຫຼາຍເດ້ວ່າເນາະ. ເອີ 50 ພັນນີ້ມາເອົາ ບໍ່ເອົາແລ້ວເນາະ. ຄັນວ່າ 5 ລ້ານນີ້ເອົາເນາະ. 5 ລ້ານນີ້ມາໂລດແລ້ວ. ມັນກໍຊິມີອັນຮາໂລເຮົາຫັ້ນນີ້ ຊິເອົາໝູມານຳພຸ້ນຫຍັງ ຄັນ 5 ລ້ານ ມີຫົວຫາ 50 ພັນເຫັນບໍ່ມາ. ຕ້ອງແຕ່ງກັນບໍ່ເນາະ. ເຂົາຊິເຕັກເປັນນຳເລີຍມາຢູ່ໃຕ້ ໃຕ້ຍ້ອນໄປເດ້ນະ. ເຮັດລອກຢູ່ເຊົາເດ້ ຄົນລອກຄົນຢູ່ເຊົາເດ້. ຕຸກນອນເລີຍໄມ້ເນາະ ເອົາເຂົາມັດເຂົາ ຄົນນະ ຍາດຂຸດຈັກໜ້ອຍ ຂຸດເອົານ້ຳ ຂຸດເອົາ ຂຸດໄດ້ເຮີ. ຕອນນີ້ກໍຖືວ່າເລີ່ມອະນາໄມແລ້ວພີ່ນ້ອງ ເລິກພໍສົມຄວນແລ້ວເນາະ ໄດ້ລະດັບຕາມທີ່ໄດ້ກຳນົດໄວ້ແລ້ວພີ່ນ້ອງເອີຍ. ຕາມຮີດຕາມຄອງເດີພີ່ນ້ອງເນາະ ບໍ່ໃຫ້ວ່າຈັ່ງຊັ້ນຈັ່ງຊີ້ເນາະ ເພາະວ່າຮີດຄອງຂອງພີ່ນ້ອງພໍ່ຕ້ອງເຫຼືອງເຂົາເຈົ້າຝັງພີ່ນ້ອງເອີຍ ເຮົາຕ້ອງໄດ້ຝັງເນາະ ເພາະຕາມຄວາມມັກຄວາມເຊື່ອຖືຂອງເຂົາເຈົ້າມາແຕ່ກີ້. ຍັງແລ້ວ ເສົາມັນເກາະ ເສົາມັນ ຫຼັງດຽວມັນເກາະ ອັນຫົວຄວາຍກໍບໍ່ຢູ່ ລົງໄປລະ ປະຕູນມັນມີຫຼາຍຫຼັງນີ້ ເຂົາເອົາລົດຕັ້ງຂ້າງເນາະ ເຂົາເຮັດຄືເປັນຕູນນີ້ໄວ້ແລ້ວນີ້ ເຂົາຈອດໃສ່ກັນໄວ້ແລ້ວ ເອົາມາເຮັດຈັກໜ້ອຍໄດ້ບໍ່? ແລ້ວກໍຫຼາຍລະ ແລ້ວຫຼັງຍາວ ເນຍ ແລ້ວຫຼາຍຫຼັງ ເກົ້າຫຼັງ ເອົາມາຕິດຈັກໜ້ອຍໄດ້ບໍ່? ໄດ້ ງານລະສາມຫຼັງ ຫຼັງງານ ເຈົ້າມາເອົາອອກງານຊິ ເປັນເປັນຕູນມີແຕ່ ມີແຕ່ໄວ້ຫຼັງ ງານກ່ອນເຮົານີ້ເປັນຕົ້ນ ມີທາງນີ້ຕໍ່ ເຈົ້າໄວ້ຫຼັງເຂົາເຮັດໄດ້ເດ້ ຢ່າ ແລ້ວ ແລ້ວກໍໄປ ໄປເຊີມື້ນັ້ນ ເຊີແຕ່ວັນພະຫັດ ເພາະວັນຈັນໄປ ພີ່ນ້ອງເອີຍ ແລ້ວໆ ກໍໃກ້ຈະແລ້ວແລ້ວເນາະ ອະນາໄມກ່ອນ ໂອ້ ມີຫັກໄມ້ຫັກໜຶ່ງ ອະນາໄມເພິ່ນງາມໆ ເນາະ ປະຕູເນາະ. ເຈົ້າໄປຄວບມັນກ່ອນຕິ ແມ່ກ່ອນຕິ ຕ້ອງມ້ອຍ ໂອ້ ມ້ອຍ ໄປ ໄປ ແນ່ ມັນບໍ່ຈູ້ແນ່ໆ ເງິນມື້ ມັນວ່ານ້ຳຟ້າມັນຄື ມັນທີ່ຄືບັ້ງໄຟນີ້ນະ ງາມກັນເນາະ. ເອົາເດີ ມີດເດີ. ເຂົາດີກໍ ເອົາໜໍ່ໄມ້ອອກແລ້ວກໍໂອເຄບາດນີ້. ຄັ້ງແລກໃນຊີວິດທີ່ໄດ້ມາຮ່ວມງານຝັງສົບ ພີ່ນ້ອງເອີຍ. 2 ໂມງບໍ່ ຮອດ 5 ໂມງ ກະດູກກໍໄປນັ່ງເບິ່ງຫີນເຂົາໄປ ນີ້ກໍ ນີ້ກໍໄປໝົດແລ້ວນະ ຜູ້ເນາະ ຄັນໄປຈູດເອົາໄປໝົດແລ້ວ ບໍ່ຫ້າມກໍໄດ້ ນຶກວ່າ ອົນ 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 ໂອ້ ນີ້ ໂອ້ຍ ສ່ຳນີ້ແຫຼະ ໄປ ໄປປັດຊະ ໄປ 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 ຄົນຕູນນີ້ ຄົນອົນນີ້ເຫັນຫ້າງວ່າ ເອີ ຕົວນ້ອຍໜຶ່ງ ຫົວນີ້ເຮົາໄປທາງໃດນີ້ ຫົວນີ້ ໄປພຸ້ນນີ້ ຫົວນະ ຫົວນະໄປທາງໃດນີ້ ລອງກຳນົດທິດດູ ຫົວນະ ເອົາໄປທາງໃດ ຫົວໄປພຸ້ນບໍ່ໄດ້ ແຜເຮົາມາທາງໃດກໍທາງນັ້ນແນ່ ອໍ ມາກ່ອນກໍກິນໄປພຸ້ນນະ ອໍ ເອົາແບບນັ້ນເນາະ ເອີ ເອົາຕິດໄປພຸ້ນ ບໍ່ ຕິດໄປນຳກັບຄືນບໍ່ໄດ້ ເອີ ແມ່ນ ກໍເອົາຫາງຕີນມາເຮຍ ໂອເຄ ງາມລະ ລະອຽດລະບາດນີ້ ກ້າຍແລ້ວ ເຮົາມາກ້າຍແລ້ວ ເຊືອກຍ້ອນເດີ ກ້າຍແລ້ວ ກ້າຍຕິ ກ້າຍຕິ ກ້າຍວ່າ ໄດ້ບໍ່? ອ່ະ ຮຽບຮ້ອຍ ຜ່ານແລ້ວ ເອົາ ເອົາ ຜ່ານແລ້ວ ເອົາ ປັດເລີຍ ນີ້ ນີ້ ຫົວນີ້ ນີ້ປັດນະ ບໍ່ເລ ເອີ ນີ້ກໍມັນ ບໍ່ໄດ້ ຂອງລົມເພິ່ນບໍ່ໄດ້ນັ້ນເດ້ ເອົາດຳໄມ້ ໄມ້ສວນເອົາໄວ້ເຄຍ ເອົາໃສ່ນີ້ ເຮົາມານີ້ ຢາກຜ່ານແລ້ວຈັບ ແລ້ວກໍຖອດອອກ ກໍຍ້ອນລົງມາ ເຮົາບໍ່ໄດ້ລົງຕື່ມເດ້ ເຮົາປັດເອົາ ບໍ່ຫັກອອກຕິເນາະ ໂອ້ ບໍ່ຫັກເນາະ ເອົາແຕ່ສ່ວນນີ້ ອ່ະ ບາດນີ້ ເອົາປະຕູເນາະ ເອົາຈັບເຄື່ອງນຳເດ້ ແນະນຳເອົາໄວ້ນີ້ກ່ອນນະ ເອົາໄວ້ນີ້ກ່ອນ ເຮົາໄປ ມັນຢາກໄດ້ລ້າງ ມັນນັ້ນຂອງເຮົາ ກິນແລ້ວບໍ່ ບໍ່ ບັດນັ້ນເຮົາກໍເອົາເຫຼົ້າຍັງມາລ້າງຕີນລ້າງມືຊະນີ້ແລ້ວກັນ ໄປ ຄໍ ໂອ້ ຕັດຄໍ ເກາະຄວັນສູ່ ເອີ ຍັງມີພິທີປັດອີກເດ້ເນາະ ເອົາສັກສອງສາມຂໍ້ກໍໄດ້ ກໍໂຈມກັນເມືອພຸ້ນກໍໄດ້ ໂຈມຫຼັງກັນເອົາກໍໄດ້ ຄໍ ເອົາເນາະ ມັນກໍໄດ້ນະ ໂອ້ ມີພິທີເດ້ເນາະ ອ່ະ ຝາກເຂົ້າໄປຕິດຕາມຊ່ອງ BN ຄົນທຳມາຫາກິນເດີພີ່ນ້ອງນີ້ ເຈົ້າຂອງຊ່ອງເພິ່ນ ເພິ່ນກໍໂຈມກັນຕໍ່ໆໄປ ເອີ ກັນນະ ເຮັດໄປ ເຮົາເຮັດຜ້າຂວັນ ສົມມຸດຍົກຕົວຢ່າງເນາະ ເຮົາເຮັດຂວັນນະ ເຮົາຢື້ຜ້າເຂົ້າບໍ່ໄດ້ ເຮົາກໍໂຈມກັນຄືຂ້າງຫຼັງກັນກໍໄດ້ນະ ໝາຍຄວາມວ່ານັ້ນນະ ເອີ ຂວັນມັນຕ້ອງເພິ່ງກັນຊີ້ນະ ຕ້ອງເຮົາໄປເປັນຂໍ້ໝົດແມ່ນບໍ່? ໂອ້ ຄັນລູກຄັນຫຼານ ໂອ້ ຈະໄປຢູ່ປູຢູ່ປາ ຢູ່ນຳຜີນຳສາງໃດ ໄປຫໍໄປເຮືອນ ໄປຂໍຂວັນວັນນອນ ໂອ້ ກັບບ່ອນນອນກັບທີ່ຢູ່ກັບຫໍ ຍອກກັບຢູ່ກັບໝອກຈອມຂວັນໃດ ໂອ້ ສົມມຸດເຮັດໄປຢູ່ນຳຜີນຳສາງໃດ ຕັ້ງນີ້ມານາຕະກາມາເຕີ ໄປຫໍໄປເຮືອນ ຢູ່ນຳລູກນຳເມຍໃດ ໄປຢູ່ນຳຜີນຳສາງ ໂອ້ ເກາະຂຶ້ນມາ ເກາະຂວັນຂຶ້ນມາ ເກາະຂວັນສຸລົງສຸລໍ ສຸຢານສຸເຢັນ ບັນຄຸດຄຸນ ນີ້ໃດ ສົມມຸດເຫັນ ເອີ ຖິ້ມໃສ່ກໍໄດ້ແມ່ນບໍ່? ຂໍໄວ້ ເອີ ນະ ບາດນີ້ໄປເອົາ ໂອ້ ຄວາມໝາຍເປັນແນວນີ້ເນາະ ແປວ່າຢ້ານຂວັນເຮົາຢູ່ໃນຂຸມນະເນາະ ເພິ່ນຂໍຂຶ້ນ ເກາະຂຶ້ນ ອອກມາຢູ່ນອກ ຮະ ຍັງຮອດພີ້ອັນໜຶ່ງລະ. ໄປເອົາ ຫ້າມກັນມາເລີຍພີ່ນ້ອງເອີຍ. ຂຽນກັນຄົນລະອັນ ຄົນລະອັນເລີຍ. ຮອດພີ້ແລ້ວ. ໃຫ້ເຟືອງ ກະແຈອອກລະ. ອາເທີ ມີລົດລະໃດ໋ ສ້າງລັອກແນ່ ສາຍແທ້. ໂອ້ ເປັນແທ້ເນາະ ເປົ່າພຸ້ນອັນນີ້. ເປົ່າຢູ່ໃນລົດ ເອົາເທົ່າໃດ ຖິ້ມເລີຍລະ ຖິ້ມໄກເດ້. ໂອ້ ການບໍ່ນີ້ກໍມີຄົນເຫັນອີກ. ໂອ້ ນີ້ ອີພໍ່ເພິ່ນກໍມາ ຂອບໃຈພໍ່ເອີຍ ພໍ່ຄຶມເຮົາພີ່ນ້ອງເອີຍ. ແນ່ລູກ ເນາະ ເດີໆ ຂອບໃຈຫຼາຍ. ຮະ ບາດນີ້ ຂອງແທ້ຢູ່ໃນນີ້ເດ້ນີ້ ຂອງແທ້ນີ້. ນັ້ນຈິງເກັບໃສ່ຊອງນະ. ເກັບນີ້ກໍໄດ້ ເອົາເກັບນີ້ໄດ້ ອັນຜ້າຫົ່ມມັນຫ້ຳໃສ່ສາດຫັ້ນ ແບກໄປເລີຍບໍ່ໄດ້ ຜ້າຫົ່ມຫ້ຳໃສ່ສາດໄປເລີຍ. ບໍ່ຫົ່ມ ຜ້າຫົ່ມຫັ້ນນະ ຜ້າຫົ່ມຫັ້ນນະ ເຫັນບໍ່ ຫ້ຳສາດໄປ. ນັ້ນໃສ່ຫັ້ນ ເອົາໄປໝົດ. ເອົາ ຈັບໄປຍ້ອນນະ ຍ້ອນລົງພຸ້ນນະ. ອໍ ທາງນີ້ ທາງປີນເນາະ ຫົວ ຫົວ ຫົວທາງນີ້ ຂຶ້ນເຂົາດິ ແມ່ນແລ້ວ ຫົວນະ. ຢ່າໃສ່ບ້າເດີ ເຮົາບໍ່ມີອຳນາດເດ້. ໂອເຄ ມາ ອັນນີ້ນີ້ ຫິ້ວຊ່ວຍກັນກໍໄດ້ເນາະ ນີ້ເນາະ ຫິ້ວດ້ວຍກັນເລີຍ. ໂອ້ ເຫຼົ້ານີ້ຈະໄດ້ເອົາໄປໝົດເນາະ ມັກກິນເຫຼົ້າເດ້ ກິນເຫຼົ້າ. ໄອ້ໂຍ ໄອ້ໂຍ ໂຍ ເຈົ້າກໍບໍ່ ບໍ່ ກົດຈັບໄວ້ ຂໍອະນຸຍາດ. ໂອ້ ເພິ່ນໄປພຸ້ນລະເດ້ເນາະ ໄປ. ໂອ້ ໄປພຸ້ນລະ ມາສົ່ງພໍ່ຕູ້ເດີ ຢູ່ບ້ານຢູ່ເມືອງ ຝາກຝັງເດີ ເຈົ້າບ້ານເຈົ້າເມືອງ ເຈົ້າຖິ່ນເຈົ້າຖານເອີຍ ເບິ່ງແຍງພໍ່ຕູ້ໃຫ້ຈັດລະບຽບ ຈັດໜ້າທີ່ຕຳແໜ່ງ ບາບບຸນຄຸນໂທດ ຕາມທີ່ພໍ່ຕູ້ເພິ່ນໄດ້ເບິ່ງໄດ້ແຍງ ໄດ້ສ້າງເນາະ. ດຶງເລີຍ ດຶງເລີຍ ໄອ້ເຟືອງ. ແມ່ນລະ ແມ່ນລະເນີ. ໂອ້ ເນາະ ເອົາເຊືອກປ່າ ເຊືອກນີ້ເອົາເມືອຕິ ເຊືອກນີ້ ຕັດເອົາເຊືອກປ່າຂອງ ຂຶ້ນເລີຍ ມັນຂຶ້ນມາຄ່ອຍໆ ເຊືອກປະຈຳອັນນີ້ງານເດ້. ໂອ້ ຮອດຍາມສູດເຂົ້າສູດເດ້. 3 ປີໄດ້ເຮັດອັນໜຶ່ງ ເກົ້າອັນ ເຮົາກໍຫໍຫາລະ ເຮັດແຕ່ລະເທື່ອ ເຂົ້າກອງເລີຍເນາະ. 3 ມື້ 23 ມື້. ບໍ່ ແຕ່ວ່າເຮົາໃສ່ຕູ້ມັນກໍບໍ່ເປັນຫຍັງ ຖ້າມັນມາຕັ້ງແຕ່ເຮົາປົດມື້ເຊົ້ານີ້. ເອົາ ຮອດໄມ້ ເອົາໃຫ້ໄດ້ ດຶງໄມ້ເລີຍ ໂອ້ ຢ່າ ມັນເໝັນຜ້າຫົ່ມເຫຍ ມັນເໝັນນັ້ນຕິ ເໝັນຜ້າຫົ່ມ ຫົ່ມຍ່ຽວເດ້ ເໝັນຜ້າຫົ່ມພີ້ ນອນພັກຜ່ອນສະບາຍເດີພໍ່ຕູ້ເອີຍ. ສາດມັນຍັງກໍເອົາລົງໝົດແລ້ວເນາະ. ເອົາລົງລຸ່ມນີ້ ຜ້າຫົ່ມຍັງ ເອົາທາງຖົມນັ້ນກ່ອນ ຖົມທີ່ນີ້ກ່ອນ. ບໍ່ ຢ່າ ຜ້າຫົ່ມ ຫົ່ມປົກກ່ອນແມ່ ຫົ່ມປົກເລີຍ. ຫົ່ມ ເອົາມາ ສາດເອົາມາ ຕັດ ຕັດ ເຮັດຈັ່ງນັ້ນແຫຼະ ໃສ່ເລີຍນະ. ເອົາເພິ່ນລະ ໂອ້ຍ ຖົມລົງລຸ່ມກ່ອນ ເອົາ ລຸ່ມກ່ອນ ບໍ່ ເອົານີ້ລົງຮຽງແລ້ວປາຍໃສ່ ທຸກຢ່າງນີ້. ເອົາທຸກຢ່າງສັບໝົດເລີຍ. ດຽວເຮົາຢ່າອັນເອົາໄວ້ລ້າງມືເດີ ທູບທຽນເອົາໄວ້ກ່ອນ. ເອົາເຫຼົ້າຫັ້ນໄວ້. ເອີ ເອົາເຫຼົ້າໄວ້ລ້າງມື ແລ້ວກໍເອົາໄວ້ນອກ ເພິ່ນກໍເອົາອອກມາກິນຈັ່ງຊີ້. ເຂົາເພິ່ນເອົາລົງລົດ. ບໍ່ມີຫຍັງ. ໄປນອກກໍໄດ້ຕິ. ເອົາລົງ. ເອີ ເອົາລົງເດີ. ເອົາເດີ ແມ່ນຄັບ ອາບຝຸ່ນ ອິນສະຫວັນຈັນຟ້າດາວາດຶງຊາ ໜຶ່ງ ສອງ ສາມ. ທຳໂມທຳມັດກຳຈັດອອກໄປ ສັງໂຄສັງຄັດກຳຈັດອອກໄປ ພະຍາທິໂລກາ ຜູ້ມາງົມມາຟາຍ ຜູ້ມາຈັບມາບາຍ ຂໍໃຫ້ມີອາຍຸໝັ້ນຂວັນຍືນ. ພຸ້ນ ພຸ້ນ ພຸ້ນ. ເອົາ ພຸ້ນ ພຸ້ນ ເອົາເຂົ້າກໍໄດ້ຕິ. ໄດ້. ເອົາເຂົ້າໄດ້ໜຶ່ງເນາະ ເບິ່ງ ໂອ້ ນີ້ເດີ ຕູ້ເອີຍ ມາຖົມມາງົມລະ ບັດນີ້ໄປຢູ່ບ່ອນເຂົາບໍ່ໄດ້ຫາປາບໍ່ໄດ້ຊື້ລະ ພັກຜ່ອນລະ ໝົດວາລະລະ ໝົດຕຳແໜ່ງລະ ຢູ່ທາງ ຖືວ່າລາວນີ້ບຸນສຸດເລີຍ. ແມ່ນແຫຼະ ທາງໂລກມະນຸດມະນານີ້ໄປເກີດບ່ອນດີບ່ອນ ເນາະ ເປັນເຜົ່າຕົງເລື່ອງຄົນທຳອິດຄົນດຽວເລີຍທີ່ວ່າໄດ້ມີຮີດມີຄອງ ກໍຄືຊິດີໃຈ ທຸກຄົນທີ່ມາຊ່ວຍມາເຫຼືອ ບໍ່ວ່າຈະເປັນການຊ່ວຍເງິນຊ່ວຍຄຳ ຊ່ວຍເຫື່ອຊ່ວຍແຮງ ຊ່ວຍເບິ່ງຊ່ວຍແຍງ ກໍຂໍໃຫ້ຮັ່ງມີສີສຸກ ຂໍໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄືກັບພໍ່ຕູ້ຈັນນີ້ເດີ. ພໍດີເລີຍ ເມື່ອກໍຮອດເວລາ ຍັງຮີດຢູ່ບ້ານເຮົາເດ້ບັດນີ້ ຮີດຢູ່ບ້ານຫັ້ນ ແກ້ຮີດແກ້ຄອງ ຕາມຮີດຕາມຄອງເນາະ ຮອດບ້ານຮອດເມືອງແລ້ວກໍ ຕົວໜຶ່ງເມື່ອກີ້ນີ້ເຂົາຂຸດ ເຂົາຂຸດລັກຫົວແລ້ວ ເອົາລັກກະເອົາໃສ່ ບັດເອົາມັນດິນມາໃສ່ ຈະບໍ່ພໍ ເງິນຄັກ ມັນສະຢູ່ດິນນຳດອນ ພໍດີໝົດ ພໍດີເຕັມ ໄວ້ລະພອກໃສ່ເຫຼືອເຈົ້າ. ອັນມັກໃຫຍ່ຢູ່ນະ. ເອົາເຮົານັ້ນໜີປະແລ້ວກໍຕິດຈາກລົດພຸ້ນເລີຍ. ນີ້ກໍຢາກເປັນຊ່ວຍລົດ. ອໍ ເພິ່ນເມືອເອົາອັນໂລງແລ້ວຕິ? ບໍ່ແມ່ນ ຢ້ານເຕົາອັນລົດບໍ່ທັນ ໂອ້ ຜູ້ອື່ນຊິໜີປະ. ຄືໄອ້ ບໍ່ຢ້ານ ຊັ້ນ ຮ້ອງເຮັດຫຍັງ ມັນຍັງກໍມັນມືດ. ຢ້ານກໍຄິດໜ້ອຍໜຶ່ງແຫຼະ. ຮ້ອງອາກ ອາກ ອາກ ອາກ. ໂຍນທະຫານນັ້ນໄປຍົດດົກເຕຍ. ເຈາະລົງມາແຫຼະ. ອັນນັ້ນບໍ່ເປັນຕາຈູດແລ້ວ ຂ້ອຍເອົາມາປະໄວ້ນີ້. ດຽວປົກໄວ້ໂອ ດຽວປົກໄວ້ໂອ ປົກໄວ້ໃຫ້ເພິ່ນເດ້. ເອົາກະມາງ່ອມໄວ້ນີ້ຄືເກົ່າ. ຈູດກ່ອນລະ. ມີຫູໝາກການເນາະ. ຕື່ນເລີຍເນາະ. ນີ້ເນາະ ຕື່ນ. ອັນນີ້ ໜຶ່ງອາຍຸມັນ ອັນນີ້ນີ້ລ້າງໄດ້ເລີຍຕິພໍ່? ລ້າງໄດ້ແລ້ວຕິ ນ້ຳເຫຼົ້າລ້າງແລ້ວ. ລ້າງແລ້ວ ລ້າງແລ້ວ. ລ້າງເສື້ອລ້າງແນວ ພີ່ນ້ອງເອີຍ ລ້າງພະຍາດພະເຍົາອອກ. ເຂົາບໍ່ເອົາເຫຼົ້າໃຫ້ກິນທີ່ໄຫນ. ເອີ ເຂົາເອົາກິນເຫຼົ້າກິນເບຍ. ເອີ ເພາະອັນໄມ້ເມັດ ເອີ ສູບຢາ ສູບຢາຫຍັງລະກໍມາ. ຜູ້ໃດສູບຢາ ດຽວຖິ້ມອັນກອກຢາໃຫ້ເພິ່ນເດີ. ມີບໍ່? ຜູ້ໃດສູບຢາ? ເພາະວ່າລືມເອົາຢາສູບໃສ່ໃຫ້ເພິ່ນມື້ນັ້ນນະ. ເອີ ໃສ່ແລ້ວນີ້. ອໍ ຜູ້ໃດມີກໍແບ່ງໃຫ້ລາວຈັກກອກໜຶ່ງເດ້. ນີ້ ໂອ້ ພໍ່ຕູ້ຈັນເອີຍ ຢາສູບເດີ. ນີ້ ເອີ ຂອບໃຈເນີ ນີ້ ຂອບໃຈເນີ ເພິ່ນວ່າ. ປະດັບປະດາແລ້ວກໍກັບບ້ານກັນບາດນີ້. ມັນຮຽນ ໂອ້ ມັນ ມັນຮຽນ. ແໝ ໄດ້ເຮືອນງາມເດ້ພໍ່ຕູ້ເອີຍ. ຮະ ເຮືອນງາມແລ້ວເດີ ອັນນີ້ FC ພໍ່ແມ່ພີ່ນ້ອງຜູ້ໃຈບຸນເພິ່ນຊ່ວຍຊື້ຫໍຊື້ເຮືອນໃຫ້ລະ ບາດນີ້ບໍ່ຕ້ອງຫົວຕ້ອງໃຫຍ່ຢູ່ບ້ານເກົ່າເດີ. ອັນນີ້ເຮືອນໃໝ່ ບ້ານໃໝ່ ນີ້ງາມກວ່າໝູ່ສ່ຳໃດນີ້ນະ ເປັນນາຍບ້ານບໍ່ຈັກລະນີ້. ເຮືອນຕຶກ ເຮືອນຮ້າງ ເຮືອນກໍ່ຂ້າງໃນ ເຮືອນກໍ່ເດ້ນີ້ນະ. ຈົບພາລະກິດແນ່. ໂອ້ ປະຕູເອີຍ ບໍ່ເຄີຍເຮັດຫວາ? ເອົາ ເຮົາ ເອົາອັນນັ້ນອອກຈາກອັນນັ້ນໄດ້ເພາະ ອັນນັ້ນຖົງມືນະ. ເອົາກຳໂຫມາຈັກອັນເດ້. ບໍ່ວ່າແລ້ວ ເຮົາລົມກັນແລ້ວວ່າຢ້ານເຮືອນຕື່ນ ເຮືອນໂບດ. ແມ່ນແລ້ວ ເຮືອນບໍ່ເຄີຍ. ເບິ່ງມາປາກກັນນີ້ ມີແຕ່ຫົວເສຍ. ໂອ້ຍ ໂອ້ຍ ໂທ້ ລາວຈົນມື່ນເລີຍລາວ. ລ້າງມືກ່ອນ ລ້າງມືນີ້ ເທົ່າໃດ ມືມາ ບໍ່ຕ້ອງນະ ເອົາມືມາ. ໂອ້ ເປັນແນວນີ້ເນາະ. ເອົາຈົກລາວເດີ ໄປເທົ່າໃດ ຈົກເຈົ້ານະ ເລືອກເອົາ. ເປັນໃດ ຫົວດອງຫົວແດງເຈົ້າ. ຈົກນ້ອຍກັບຈົກໃຫຍ່. ໂອ້ ໄດ້ແຕ່ຫຼັງ ພໍລະ ພໍລະ. ເອົາ ເອົານີ້ ຈົກເຂົ້າລູກ ປາລູກຊິງ ເອີຍ ນີ້ ເອົາ ຈັບກູໃຫ້ກູມັນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ ກາຍະກຳມັງ ວາຈາກຳມັງ ມະໂນກຳມັງ ສັບພະປາປັງ ອະໂຫສິກຳມັງ ວິນາສັນຕຸ ສາທຸ ສາທຸ ເຮົາຕູ້ຈັນເອີຍ ລູກຫຼານນີ້ໄດ້ມາງວມມາຊາຍ ໄດ້ມາຈັບມາໄດ້ ໄດ້ຂ້າມເກົາຂ້າມຫົວເນາະ ຂໍໃຫ້ອະໂຫສິກຳໃຫ້ລູກໃຫ້ຫຼານ ຢ່າໃຫ້ລູກຫຼານນີ້ເຈັບປວດ ຂໍໃຫ້ລູກຫຼານນີ້ຢູ່ດີມີແຮງ ຈົ່ງມີສຸຂະພາບເຂັ້ມແຂງ ຂໍໃຫ້ດວງວິນຍານຂອງທ່ານນີ້ຈົ່ງໄປສູ່ສຸຄະຕິເທີນ. ສາທຸ ສາທຸ ສາທຸ. ເອົາ ສ່ວນພໍ່ ສ່ວນອັນເງິນຫັ້ນໃຫ້ເພິ່ນ ຕອນນີ້ບໍ່ ເພິ່ນເຫັນແລ້ວບໍ່ ໃຫ້ພໍ່ເອົາໄປແລ້ວບໍ່ ເງິນຫັ້ນນະ? ເອົາໄປເຮືອນ ໄປເອົາຢູ່ນີ້ ເອົາໄປເລີຍ. ໂດຍ ໂດຍ ຊັ້ນລູກຊິໄດ້ບອກເພິ່ນໜ້ອຍໜຶ່ງກ່ອນເດີ. ພໍ່ຕູ້ເອີຍ ອັນນີ້ເປັນເງິນ 11 ລ້ານເນາະ ທີ່ໃຊ້ຈ່າຍ ທີ່ໄດ້ມ້ຽນຂັບອັບຄູນ ທີ່ວ່າສັບປະເລີເພິ່ນໄດ້ງົມໄດ້ແຍງເນາະ ທັງໂລງ ທັງໂລງເຢັນເນາະ ທັງອີ່ຫຍັງຕ່າງ ກະຖືກຢູ່ 11 ລ້ານ. ເງິນນີ້ເປັນເງິນທີ່ FC ເງິນພໍ່ແມ່ຢູ່ພຸ້ນແຫຼະ ຖືວ່າທົ່ວທຸກມຸມໂລກເນາະ ກະຖືວ່າຢູ່ທາງ ບໍ່ວ່າຈະເປັນຊາວລາວ ຊາວໄທ ຢູ່ທາງໃນ ແລະ ຕ່າງປະເທດເດີ ເປັນເງິນເພິ່ນ ກິນເພິ່ນທານແດ່ ມີຫຼາຍທ່ານ ມີແມ່ດາວອນ ມີແມ່ເຈຍວອນເນາະ ມີແມ່ຈັນດາລີ ມີທາງຫຼາຍໆທ່ານເນາະ ເພິ່ນຊ່ວຍ ແລ້ວກະໃຫ້ຈົດໃຫ້ຈຳໃຫ້ຈື່ເດີ. ອັນນີ້ເປັນເງິນຈາກນ້ຳພັກນ້ຳແຮງເພິ່ນ ເປັນນ້ຳຈິດນ້ຳໃຈ ຄືດັ່ງທີ່ພໍ່ຮູ້ຫັ້ນແຫຼະ ຫຼາຍຄົນເນາະ ຜູ້ລະແສນ ສອງແສນ ຜູ້ລະ 4 ລ້ານ 5 ແສນ ຜູ້ລະລ້ານເນາະ ສົມທົບກັນ. ອັນນີ້ເພື່ອເປັນການຕອບແທນບຸນຄຸນທີ່ເພິ່ນມາງົມມາຊ່ວຍເຈົ້າ. ໂອ້ ກໍຂໍໃຫ້ເຈົ້າຈົ່ງກັບຄືນເປັນເທວະທູດເທວະດາ ສົ່ງພອນໃຫ້ຜູ້ທີ່ເພິ່ນສົ່ງເງິນສົ່ງຄຳ ແມ່ນແຕ່ນັບແຕ່ກີບໜຶ່ງຂຶ້ນເມືອເດີ ທີ່ວ່າຢູ່ໃນລາຍການຊ່ວຍເຫຼືອເຈົ້ານີ້ ບໍ່ວ່າຈະເປັນການຢູ່ການກິນ ບໍ່ຈະວ່າກັນເປັນການໄປການມາ ຫຍັງຕ່າງ ກໍຂໍໃຫ້ເຈົ້າສົ່ງພອນໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນຈະເລີນລ່ຳລວຍ ໃຫ້ເພິ່ນຢູ່ມີໄຊໄປມີໂຊກ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີເດີ ໃຫ້ເພິ່ນລ່ຳເພິ່ນລວຍໄດ໋ ບັດນີ້ນະ ບໍ່ໃຫ້ເພິ່ນອຶດ ບໍ່ໃຫ້ເພິ່ນຢາກ ສິ່ງໃດທີ່ເພິ່ນອຶດເພິ່ນຢາກ ສິ່ງໃດທີ່ເພິ່ນຂາດເພິ່ນເຂີນ ກໍຂໍໃຫ້ ຈືດຈາງຫ່າງຫາຍ ຂໍໃຫ້ຕົກໄປນຳໄຟ ຂໍໃຫ້ໄຫຼໄປນຳນ້ຳ ຂໍໃຫ້ຜ່ານມື້ຜ່ານວັນຜ່ານໄປເດີ. ເຈົ້າກໍໄປຢູ່ສຸກສະໜຸກສຸກສະບາຍ ແລ້ວກໍເບິ່ງແຍງ ແລະ ຜູ້ໃດທີ່ຊ່ວຍເຈົ້າ ຜູ້ໃດທີ່ເບິ່ງແຍງເຈົ້າ ກໍໃຫ້ເຈົ້າປົກປັກຮັກສາເພິ່ນ. ເພິ່ນເຮັດຫຍັງກໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ. ເພິ່ນຄ້າຂາຍກໍໃຫ້ເພິ່ນລ່ຳເພິ່ນລວຍ. ເພິ່ນເຮັດຮົ້ວເຮັດສວນກໍໃຫ້ເພິ່ນໄດ້ເພິ່ນໝານ. ເພິ່ນເຮັດລາເຮັດການກໍເປັນເຈົ້າເປັນນາຍ ເປັນມີຊື່ມີສຽງ. ຂໍໃຫ້ເພິ່ນທຸກຄົນມີເງິນມີຄຳ ໃຫ້ເພິ່ນສະໜຸກສຸກສະບາຍ ໃຫ້ເພິ່ນມີຄວາມສຸກທາງກາຍທາງໃຈ ໃຫ້ມີຄວາມສຸກທາງດ້ານຄອບຄົວ. ທຸກສິ່ງທຸກຢ່າງທີ່ຜູ້ເພິ່ນຊ່ວຍໄດ້ມຸ່ງມາດປາດຖະໜາ ກໍຂໍໃຫ້ບັງເກີດຂຶ້ນ ໃຫ້ເພິ່ນມີອາຍຸຍືນຍາວໝັ້ນ ໃຫ້ມີອາຍຸ 80 90 ຂຶ້ນເມືອຄືກັບອັນພໍ່ຕູ້ນີ້ເດີ. ໃຫ້ເພິ່ນຢູ່ດີມີແຮງ ພະຍາດພະເຍົາ ໃຫ້ເພິ່ນເຊົາເພິ່ນຊ່ວງບັດນີ້ນະ ໃຫ້ເພິ່ນຢູ່ຄ້ຳຊູເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະ ຕະຫຼອດໄປເດີ. ສາທຸເນາະ. ອັນນີ້ເປັນເງິນທີ່ລູກຈະໄປໃຫ້ເພິ່ນຢູ່ເຮືອນເດີ. ເງິນນີ້ເປັນເງິນຊ່ວຍເຫຼືອຈາກຈິດຈາກໃຈຂອງພໍ່ແມ່ ຈາກ FC ຂອງລູກເດີ. ເພິ່ນໄດ້ມາຊ່ວຍແລ້ວ ເງິນນີ້ຈະໄປໃຫ້ສັບປະເລີພຸ້ນແຫຼະເດີ. ຈັ່ງຊັ້ນແຫຼະ ລູກມາສົ່ງທາງຮອດສ່ຳນີ້ກ່ອນເດີ. ລູກຊິໄດ້ກັບບ້ານກ່ອນ ໄປຈ່າຍເງິນຈ່າຍຄຳເພິ່ນຢູ່ບ້ານຢູ່ເມືອງກ່ອນເດີ. ໃຫ້ເຈົ້າກໍໄປເປັນເທວະດາພຸ້ນ ເປັນເຈົ້າເປັນນາຍພຸ້ນບັດນີ້ນະ ເປັນມະຫາເສດຖີພຸ້ນບັດນີ້ນະ. ຊາດນີ້ຢູ່ສ່ຳນີ້ກໍຖືວ່າຮູ້ວ່າທຸກວ່າຍາກຫັ້ນແຫຼະ ແຕ່ກໍເປັນບຸນທີ່ພວກເຮົາໄດ້ມາພົບມາພໍ້ກັນ. ລູກຫຼານກໍໄດ້ຈູງໄດ້ດຶງ ຈົນໄດ້ມີປ່າຊ້າ ຈົນໄດ້ມີພິທີ ຈົນໄດ້ມີໂລງໃສ່ ຈົນໄດ້ມີຮີດມີຄອງຄືກັບຄົນທົ່ວໄປທີ່ເກີດມາຢູ່ບົນໂລກນີ້ແລ້ວເດີ. ໃຫ້ເຈົ້າເບິ່ງແຍງວຽກງານຂ້ອຍ ວຽກງານລູກວຽກງານຫຼານທີ່ຈະເຮັດ ກໍໃຫ້ມັນຮຸ່ງມັນເຮືອງໄດ໋ ເພື່ອໃຫ້ມັນເບິ່ງ ໃຫ້ມັນຄ້ຳມັນຊູ. ພີ່ນ້ອງເຮົາຍັງຫຼາຍຄົນເດ້ ຜູ້ເຖົ້າ ເດັກນ້ອຍນີ້ ຜູ້ໃດກໍໃຫ້ເຂົາຟັງຄວາມແດ່. ຂອງຄ້ຳຂອງຄູນທີ່ເຈົ້າໃຫ້ຂ້ອຍໄປ ກໍຂໍໃຫ້ເປັນຂອງຄ້ຳຂອງຄູນ ເບິ່ງແຍງບ້ານຄູນເມືອງເດີ. ຈັ່ງຊັ້ນເດີພໍ່ຕູ້ເດີ. ບາຍບາຍ. ນັບແຕ່ນີ້ຕໍ່ໄປເຮົາຢູ່ຄົນລະໂລກກັນລະ. ລູກມາສົ່ງທາງໄດ້ສ່ຳນີ້ກ່ອນເດີພໍ່ຕູ້ເດີ. ຂໍໃຫ້ເຈົ້າຈົ່ງນ້ອມຮັບທຸກຄຳອວຍພອນ ທຸກການກະທຳຂອງຜູ້ໃຈບຸນເດີ. ບາຍບາຍ. ນັ້ນແຫຼະ ພີ່ນ້ອງເອີຍ ໄປ ເຮົາກໍໄດ້ເດີນທາງກັບບ້ານ ແລ້ວກໍໄປຈ່າຍເງິນໃຫ້ເພິ່ນເນາະ. ເຮີ້ຍ ລູກເຮັດດີທີ່ສຸດແລ້ວພໍ່ເອີຍ. ເພິ່ນເກືອບເຮັດໃຫ້ເບົານ້ຳໄຫ້ຕອນນັ້ນ ຊ່ວງທີ່ຍ້າຍສົບ ພີ່ນ້ອງເອີຍເນາະ. ໂອ້ ນ້ຳຕາເກືອບຍ້ອຍ. ແຕ່ກະນ້ອງນົກໄຫ້ເດ້ພີ່ນ້ອງ ນ້ອງນົກໄຫ້ຕະຫຼອດເລີຍ. ບ່າວບຸນນຳກະເກືອບສະທ້ອນໃຈບາດໜຶ່ງ ບ່າວບຸນນຳຈົນທ້ວງ ເອົ້າ ມັນຊິມາໄຫ້ຕອນນີ້ຫວາ ຊີ້ນະ. ແລ້ວກໍແມ່ນແລ້ວເລີຍ ບໍ່ຄິດຫຍັງເລີຍເນາະ. ຕໍ່ໄປກໍຊິໄດ້ໄປເຮັດຮີດຄອງຢູ່ບ້ານ ແລ້ວກໍຈ່າຍເງິນໃຫ້ສັບປະເລີ ແລ້ວກໍຈົບພາລະກິດເນາະພີ່ນ້ອງເນາະ. ໄປ. ອາໂທ້ ພີ່ນ້ອງ ມາຮອດນີ້ ໄອ້ຄູນມາແລ້ວ. ມັນຍັງອອກມາທາງ ເອົາ ມັນເອົາລົດຈັກໄປເດ້. ມັນເອົາລົດຖີບໄປ. ເອີ ເອົາລົດຖີບໄປ ມັນຊິລົ້ມມັນໃນນີ້ພຸ້ນນະ. ເອີ ເອົາລາວແລ້ວ ໂອ້ ບາຍບາຍ. ຫົວແລ້ວບໍ່? ໂອ້ຍ ພີ່ນ້ອງເອີຍ ເຮີ້ຍ ໄປໃສລະ ໄປໃສມາ? ໂອ້ຍ ປິດເພງກ່ອນ ປິດເພງເດີ. ເອີ ໄດ້ລະ ເຮຍ ຫາກໍມາຮອດເນີ ຫາກໍມາຮອດ. ອີນຸ່ນມາຮອດພຸ້ນແລ້ວ ເນີ. ຢ່າ ແນວນີ້ ອີຈັນນະ ຖ້າໄອ້ຄູນນະແທ້ ເອົາວ່າ ອີຈັນນະ ດຽວນີ້ຕາຍແລ້ວ. ຕາຍແລ້ວ. ເອີ ຕາຍພຸ້ນ ເອົາໄປຝັງພຸ້ນ ພຸ້ນເນາະ ເນາະ ປ່າເນາະ ເຫັນບໍ່ ພຸ້ນເນາະ ແທ້ ຖ້າເອົາແທ້ວ່າ. ໂອ້ ໄປຕົ້ນບໍ່ມາ. ອີຈັນໄປ ເອົາ ອີຈັນເອົາໄປຖິ້ມແລ້ວກໍ ຢູ່ຫັ້ນນະ. ເດີ ອີຈັນເອົາໄປ ອີຈັນຖາມຫາຢູ່ ແຕ່ໄອ້ຄູນຫັກໄປປ່າ ຕາຍແລ້ວ ໄປຝັງແລ້ວເດີ. ໄປປ່າ ບ້ານເນີແຫຼະ ບ້ານເນີແຫຼະ. ເອີ ເຄື່ອງເອົາໄປຖິ້ມໝົດແລ້ວ ເຄື່ອງເອົາໄປຖິ້ມໝົດແລ້ວ. ເອີ ຮະ ນ້ອງຕິ ນ້ອງຜູ້ໃດ? ທາງນ້ອງເຮົານີ້ເຄື່ອງ ອໍ ໄປຢູ່ເຮືອນ ໄປເຮືອນ ໄປເຮືອນຄືເກົ່າ. ນອນຢູ່ເຮືອນຫັ້ນ ນອນຢູ່ເຮືອນ. ເຮົາເອົາມາລຸ່ມພີ້ ລາວຕາຍບ້ານລຸ່ມນີ້ ບໍ່ນອນນະ. ຕາຍບ້ານລຸ່ມ ເອີ ຕາຍເຮືອນອີຕິກໂຕເກົ່າມາ ໂຕເກົ່ານະ ເຮືອນໂຕເກົ່ານະ. ບໍ່ຢ້ານເດີ ບໍ່ເປັນຫຍັງ ໄປເຮືອນເຮົາ. ເອົາ ເບິ່ງ ໄປກ່ອນເດີ. ພີ່ນ້ອງເອີຍ ໂອ້ຍເນາະ ພີ່ນ້ອງ ເສຍດາຍເດ້ ເສຍດາຍ ເສຍດາຍ ມາວິດນິດດຽວໜຶ່ງ ພີ່ນ້ອງເອີຍ ແມ່ ມັນຫາອອກມາ. ເອີ ເນາະ ອ້າຍຄູນເອີຍ ອ້າຍຄູນ. ເອີ ກໍຈ່ອຍລະຂະໜາດນັ້ນ. ໂອ້ ໄປປ່ານັ້ນບໍ່ໄດ້ກິນຫຍັງ ຍ່າງລຸຕິກ ກ່ອນເດີ. ເອີຍ ມັນຊິບໍ່ໄດ້ຍິນອັນນີ້ກໍພໍນີ້. ມັນຊິແມ່ນເຄຍ ເຄຍ ເຄຍ ແລ້ວກໍຫົ່ມອີກຫັດປົກໄປຊື່ໆນີ້. ເອີ ຖ້າມັນກົນຄຸມຟັງ ສອງສາມຄົນກົນນີ້. ພີ່ນ້ອງເອີຍ ແລ້ວກໍເດີນທາງມາຮອດພີ້ລະ. ອັນນີ້ກໍເປັນເຂົ້າທາງເມືອງພຸ້ນເນາະ ມອບໃຫ້ພີ່ນ້ອງເອີຍ. ມອບໃຫ້ຈຳນວນ 100 ກິໂລເນາະ 100 ກິໂລ. ເອີ ໄປ ໄປເພາະ ໄປມັດແຂນກ່ອນບັດນີ້ ຕາມຮີດຕາມຄອງເດີພີ່ນ້ອງ ກໍເອົາຈ່າຍເງິນ ຄືວ່າຈົບພາລະກິດກັນເນາະ. ສະບາຍດີ ມາຮອດແລ້ວ ມາຮອດແລ້ວ ມາຮອດແລ້ວເດີ ຮອດແລ້ວເດີ ນີ້. ເຫັນແຕ່ເຮົາແລ້ວເຂົາກໍດີໃຈພີ່ນ້ອງເອີຍ. ໃສ່ໄອ້ນູນມາເນີ ໃສ່ ໂອ້ ໄອ້ຄູນວ່າມາຮອດພີ້ແລ້ວເດ້. ໂອ້ ໂດຍ ໂດຍ ໂດຍ. ໂອ້ ເດ ເດ ໂລຍແລ້ວວຽກເດນະ. ໂອ້ ລະປັດເດແຕ່ງນຳ. ໂອ້ ພັນແລ້ວລະ. ໂອ້ ເອົ້າ ເນາະ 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 ລາວອັນແຕ່ງນຳ. ໂອ້ ໂອ້ ໂອເຄ ໂອເຄ ຊັ້ນ ຂໍອະນຸຍາດ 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 ໜ້ອຍ. ເອີ ອີຄຳນ້ອຍຢ່າເມົາເດີ ອີຄຳນ້ອຍເດີ. ເອີ ຄຳນ້ອຍບໍ່ເມົາ. ເຮີ້ຍ ຄຳນ້ອຍ ເຫຍື່ອສະສົງແລ້ວ. ເອີ ໄປ ອວຍແທ້ວ່າເຈົ້ານີ້. ໄປ ໄປຖ່າຍເປັນ ແມ່ນສົ່ງໄປ. ເອີ ໂທ້ ໂດຍ ໂດຍ. ມັດແຂນກ່ອນພີ່ນ້ອງເອີຍ ມີຕຳຂອງເອີຍ ນີ້ ເພາະໂດຍ ໂດຍ ໂດຍ. ວະ ໃສ່ ອັນນ້ຳລ້າງມືຢູ່ໃສ? ອໍ ຮະ ລ້າງມືກິນ ຕົວນີ້ເນີ. ເອົາ ເອົາ ມີຕຳຂອງພີ່ນ້ອງເອີຍເນາະ. ລ້າງຕີນລ້າງມືແລ້ວ. ສະຫົວຕົວນີ້ນີ້ບັດນີ້ ສະຫົວ ເອີ ສະເຂົ້າດຳຫົວບັດນີ້. ເອີ ໂທ້ ຜົມປົງແລ້ວບັດນີ້. ເອີ ອັນນີ້ນີ້ກິນບັດນີ້. ເອີ ຜົມປົງເດີ. ອັນນີ້ລະກິນໃຫ້ອາຍຸໝັ້ນຂວັນຍືນເດີ. ໂອ້ ປັບໝາກສິບ ຄັບ ຮະ ມາມັດແຂນບັດນີ້. ມັນຍືນແລ້ວບັດນີ້. ມັນຍືນແລ້ວນັ້ນນະ. ໄດ້ ມັນໄດ້ເຮັດ. ເອີ ໂອ້ ຄົນມາແລ້ວ ລູກຫຼານໄດ້ໄປບ້ານຫັນເມືອງເຫັນມາ ໄດ້ໄປຈັບໄປງົມໄປຄວ້າ ເອີ ສິ່ງທີ່ບໍ່ດີມາແລ້ວກໍ ເອີ ເອົາບາດໂຫ ຍັງເຮົາດີມາຫັ້ນນະ. ມັນຢາກໃຫ້ມັນໃຫ້ໜຽວ ມັນຢາກກັບບ້ານກັບເມືອງນີ້ ມັນຢາກໃຫ້ສະໜັບພາແພ ເອີ ເພິ່ນຕູ້ຢາກຫາທອງ ເພິ່ນລ້ອງຢາກຫາຖືກ ໃຫ້ຢູ່ດີກິນດີ ນອນດີຫຼັບດີ ຝັນດີ ຮຶກຮວຍເລີຍເບີ. ເອົາ ມັນຢາ ສາທຸ ເບື້ອງດຽວຕິພໍ່ ນະ ສາທຸເດີ ມັນຍືນ ມັນຍືນ ເບິ່ງ ມັນນີ້ ເອົາເງິນໄປ ເພາະເງິນນີ້ໃຫ້ພໍ່ນີ້ເລີຍເນາະ ໄດ້ແລ້ວບໍ່? ແວ່ນຮັບໄໝ? ຮະ ເອົາເງິນເດີ ຮັບເງິນເດີ. ຖືວ່າຖືຢູ່ຈຳນວນ 11 ລ້ານເນາະ ພີ່ນ້ອງເນາະ. ໃຫ້ເພິ່ນໄລ່ເອົາເດີ. ອັນນີ້ເປັນ ພີ່ນ້ອງເອີຍເນາະ ຂອບບຸນຂອບຄຸນທີ່ວ່າ FC ເນາະ ທີ່ວ່າໄດ້ຊ່ວຍໄດ້ເຫຼືອເນາະ ທຸກໆທ່ານ ພີ່ນ້ອງເອີຍເນາະ. ຖ້າບໍ່ມີ FC ພີ່ນ້ອງມາຊ່ວຍກໍ ປາດໂທ້ ພີ່ນ້ອງ ໜັກໃຈເດ້ ເງິນ 11 ລ້ານ ພີ່ນ້ອງເນາະ. ຜູ້ໃດຈະຮັບ? ອໍ ຜູ້ເພິ່ນມັດແຂນນີ້ ນີ້ມີໂຊກແລ້ວເດ້ບັດນີ້ ມັດແລ້ວລະມາຮັບເງິນ ນີ້ ໄລ່ເບິ່ງເດີ 11 ລ້ານ ພາກັນໄລ່ເບິ່ງ ໄລ່ເບິ່ງກ່ອນເນາະ. ຄັນວ່າຄົບແລ້ວກະ ຖືວ່າສຳເລັດພາລະກິດເນາະ. ໂອ້ ພີ່ນ້ອງ ໄອ້ນຸ່ນມາ ບໍ່ຮອດເທື່ອ ແຕ່ໄອ້ຄູນລະຮອດກ່ອນລະເນາະ. ເອີ ໄດ້ ພີ່ນ້ອງເອີຍ ຖ້າເພິ່ນໄລ່ເບິ່ງເງິນເນາະ ຈຳນວນ 11 ລ້ານກ່ອນ ວ່າຄົບຫຼືບໍ່ຄົບເນາະ. ຕອນນີ້ເພິ່ນກຳລັງໄລ່ ກອງຢ່າງນີ້ເດີ. ໂອ້ ໝາກມັນໝາກຍືນນີ້ແຊບເນາະ ນົວເດ້. ຊື້ເທົ່າໃດ ອັນ ເອົາຕາມແຕ່ເພິ່ນຊິນັ້ນແຫຼະ ເຮົາເທົ່າໃດເຂົາກໍເອົາຊັ້ນແຫຼະ. ຕອນນີ້ກຳລັງໄລ່ເງິນພີ່ນ້ອງເອີຍ ວ່າເງິນເຮົາຊິຄົບຊິຖ້ວນບໍ່ 11 ລ້ານ. ໂອ້ ເອົາເຂົ້າຫຼາຍເດີ ເຂົ້າໄປປ່າມານັ້ນກໍ ແລ້ວກໍຊິ ຄລິບຕໍ່ໄປກໍຈະໄດ້ສະຫຼຸບພີ່ນ້ອງເອີຍ ສະຫຼຸບວ່າລາຍຈ່າຍເຮົາຖືກເທົ່າໃດເນາະ ແລ້ວກໍການຍອດການຊ່ວຍເຫຼືອຖືກເທົ່າໃດ ແລ້ວມີຜູ້ໃດແດ່ ດຽວຄລິບຕໍ່ໄປເດີເນາະ ພີ່ນ້ອງເນາະ. ຕີດີກວ່າ ເລີຍຕຳ ຄັນເຮົາໝົກໄດ້ ໝົກບໍ່ໄດ້ມັນແຫຼະ ເນາະ ປີ້ແຊບກວ່າ ກໍນົວເນາະ ອັນນີ້ຟາດກໍ ກຳລັງນັບເງິນກັນພີ່ນ້ອງເອີຍ 11 ລ້ານ. ເທົ່າໃດເດ້ ຢູ່ມົວລາວ ເລື່ອງວ່າໃຫ້ມັນຊິປັນ ເງິນບໍ່ໄດ້ເອົາມາ ຕຳໜຶ່ງ ອູ້ ຄັກ ໂດຍ ເປັນໂຕ 11 ໂຕ 1 ລ້ານ 10 ລ້ານໜຶ່ງ ຍັງບັກໜຶ່ງ ຍັງນຳຫຼັງ ຍັງບໍ່ໄດ້. ໂອເຄ ຄົບແລ້ວເນາະ ຂອບໃຈເດີພໍ່ເດີ ຂອບໃຈໝົດສູ່ຄູ່ສູ່ຄົນເນາະ ພີ່ນ້ອງເອີຍ ຂອບໃຈເນາະ ຖືວ່າການຈ່າຍເງິນ ເພິ່ນເອີ້ນຫຍັງເກາະນີ້ ເພິ່ນເອີ້ນອັນ ແມ່ນຫຍັງເກາະ ສັບປະເລີ ເພິ່ນ ບໍລິການ ບໍລິການໂລງສົບພີ່ນ້ອງເອີຍເນາະ ບໍລິການໂລງສົບເນາະ ເພາະວ່າກໍຖືວ່າໄດ້ມອບໃຫ້ເພິ່ນເປັນທີ່ຮຽບຮ້ອຍເນາະ ແລ້ວກໍຮີດຄອງອີ່ຫຍັງຕ່າງ ພວກເຮົາກໍຈັດໄປເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຂອບບຸນຂອບຄຸນ FC ທຸກທ່ານທີ່ໄດ້ຊ່ວຍເຫຼືອພໍ່ຕູ້ຈັນ ຂໍໃຫ້ຢູ່ດີມີແຮງ ກິນຢູ່ສະດວກ ຈົກຢູ່ສະດວກແຮງເນາະ ໃຫ້ໝັ້ນໃຫ້ຍືນຄືກັບພໍ່ຕູ້ຈັນເດີ. ກໍໃຫ້ລ່ຳໃຫ້ລວຍ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ທ່ານໃດທີ່ຊ່ວຍເງິນຊ່ວຍຄຳໃນຄັ້ງນີ້ ກໍຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າຂອງການຊ່ວຍເຫຼືອ ນະ ຄັ້ງນີ້ດ້ວຍເທີ້ນ ສາທຸເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.